ອບຄຸນພະເຈົ້າພີ່ນ້ອງ ກໍມາພົບກັນອີກມື້ນີ້ກໍດີ. ຟ້າຝົນກໍຕົກເມື່ອຄືນນີ້ ຂອບຄຸນພະເຈົ້າ ອາກາດກໍຊຸ່ມຊື່ນ ໄຄແນ່ ຄວາມຮ້ອນກໍເຕັມທີ່ພີ່ນ້ອງ. ຈັ່ງໃດກໍເປັນຈັ່ງໃດ ຢູ່ໃກ້ຢູ່ໄກ ໃນບ້ານໃນເຮືອນ ໃນບ່ອນເຮັດລາເຮັດການກໍໄດ້ ຜູ້ຕື່ນນອນແລ້ວຍັງກໍດີ ບາງຄົນກຳລັງຊິຫຼັບຊິນອນໃນຢູ່ບ້ານເຮົາ 9 ໂມງ 10 ໂມງ ແລ້ວກໍບາງຄົນກໍຍັງໄປການກົບການຂຽດຢູ່. ຂອບຄຸນພະເຈົ້າພີ່ນ້ອງ. ແຕ່ມື້ນີ້ກໍຢູ່ໃນນີ້ ກໍໃນໂບດເຮົາກໍເຂົ້າມາໃນໂບດອີກ ເຂົ້າມາຢູ່ໃນວິຫານນີ້ຄືເກົ່າ ມານະມັດສະການພະເຈົ້າພີ່ນ້ອງ. ຂອບຄຸນພະເຈົ້າສຳລັບທີ່ຍັງມີໂອກາດໄດ້ເຂົ້າມາ ໄດ້ເຫັນແຜ່ນດິນຂອງພະເຈົ້າໃນໂລກນີ້ນະ. ແຕ່ຈັ່ງໃດກໍຕາມ ເຮົາກໍຍັງມີໂອກາດໄດ້ນະມັດສະການພະເຈົ້າ. ກໍໜ້າເສຍດາຍ ຜູ້ທີ່ບໍ່ທັນຮູ້ຈັກພະເຈົ້າເສຍເລີຍພີ່ນ້ອງ. ແຕ່ຜູ້ທີ່ຈັກພະເຈົ້າກໍນະມັດສະການພະເຈົ້າ. ເອເມນ. ຂອບຄຸນພະເຈົ້າ. ວັນນີ້ກໍເປັນວັນໜຶ່ງ ເປັນວັນອາທິດ ເດືອນ 6 ພີ່ນ້ອງ ເດືອນຈູນ ເດືອນພາສາອັງກິດ ແຕ່ເດືອນລາວເຮົາກໍເດືອນ 8 ແຕ່ດຽວນີ້ ແຕ່ເດືອນສາກົນກໍເດືອນ 6 ວັນທີ 14 ພີ່ນ້ອງ ຄ່ອນເຄິ່ງໄປເລີຍເດ້. ຂອບຄຸນພະເຈົ້າພີ່ນ້ອງ ວັນເດືອນປີເລື່ອນໄປເລື້ອຍໆ ພີ່ນ້ອງ. ອາຍຸສັງຂານຂອງຄົນເຮົາຄືກັນ ລາກກັນໄປນຳເລື້ອຍໆ ພີ່ນ້ອງ. ບໍ່ແມ່ນມັນເລື່ອນໄປນະ ມັນລາກໄປເລີຍນະ. ເພາະວ່າເປັນຫຍັງ? ຜູ້ເຈົ້າຂອງບໍ່ທັນຢາກເຖົ້າພີ່ນ້ອງ ກໍເລີຍອາຍຸສັງຂານມັນລາກເຮົາໄປດຽວນີ້. ສະນັ້ນຜູ້ເຈົ້າຂອງກໍຍັງຍ້ອມຜົມຢູ່ເດ້ພີ່ນ້ອງ. ກໍມັນນີ້ ນັ້ນຈັ່ງວ່າສັງຂານພວກເຮົານະ ມັນລາກພວກເຮົາໄປນະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ແຕ່ຢ່າງໃດກໍຕາມພີ່ນ້ອງ ເພິ່ນວ່າແມ່ມານກໍຍັງມັນອອກ ເພິ່ນວ່າ ຮອດຍາມມັນອອກ ມັນອອກ ເພິ່ນວ່າ ຫົວຫງອກໄວ້ແລ້ວ ມັນຮອດຍາມມັນຫງອກ ມັນຫງອກມາເອງ ເພິ່ນວ່າ ຫ້າມມັນບໍ່ໄດ້ເດ້ ເພິ່ນວ່າ. ເອເມນ. ໄປຕາມປີການຂອງມັນ. ສະນັ້ນຂອບຄຸນພະເຈົ້າ ສຳລັບມື້ນີ້ກໍຍັງໄດ້ພົບກັບພີ່ນ້ອງອີກ ເຖິງແມ່ນບໍ່ໄດ້ໃກ້ກັນຄຽງຂ້າງກັນກໍຕາມ ແຕ່ວ່າຍັງໄດ້ເຫັນກັນໃນຊ່ອງ YouTube TV. ຝາກເຖິງຄິດຮອດເຖິງພີ່ນ້ອງຢູ່ໃກ້ຢູ່ໄກ ແລ້ວກະຜູ້ທີ່ຍາດຕິພີ່ນ້ອງ ອ້າຍເອື້ອຍນ້ອງ ມິດສະຫາຍທັງຫຼາຍ ກໍຂອບຄຸນພະເຈົ້າພີ່ນ້ອງ. ວ່າຜູ້ທີ່ຄືຂ່າວມາກະໄດ້ຍິນຂ່າວ ຍິນຂ່າວກັນກະ ຄົນ ໂອ້ ຜູ້ນັ້ນກະເສຍ ຜູ້ນີ້ກະຕາຍ ພີ່ນ້ອງກະ ມື້ວານຊືນນີ້ກະມີພີ່ນ້ອງໂທມາວ່າ ມີສ່ຽວຢູ່ທາງບ້ານທາງເມືອງ ເພິ່ນວ່າ ໂອ້ ຍິນຂ່າວເຂົາເວົ້າວ່າເຈົ້າຕາຍແລ້ວເດ້. ຂອບຄຸນພະເຈົ້າ ຖ້າມີໂອກາດນະ ກໍເອົາແຊວິດີໂອນີ້ນະ ເລື່ອງຂ່າວປະເສີດນີ້ ໄປຫາຂອງຄົນເຂົາເຈົ້າ ຫຼືໄປເປີດໃຫ້ເຂົາເຈົ້າເບິ່ງ ບອກວ່າຍັງມີຊີວິດຢູ່. ເອເມນ. ຂອບຄຸນພະເຈົ້າ. ສະນັ້ນພະເຈົ້າຍັງໃຫ້ຢູ່ຢູ່. ມື້ນີ້ກໍຈະມາພົບກັນອີກນະ. ໜ້າຕາເປັນແນວໃດກໍເບິ່ງປັນເຖົ້າແກ່ ຫຍັງກໍໃຫ້ເບິ່ງກັນໃນ YouTube ໃນວິດີໂອນີ້. ແລ້ວກໍຂອບຄຸນພະເຈົ້າພີ່ນ້ອງ ພົບກັນໃນມື້ນີ້ນະ ເປັນມື້ທີ່ສຳຄັນທີ່ວ່າເຮົາຍັງມີຊີວິດຢູ່ ກໍບໍ່ມີຫຍັງຊິມີເຄື່ອງຝາກຂອງຕ້ອນມາຫາພີ່ນ້ອງ ນອກຈາກພະວັດຈະນະຂອງພະເຈົ້າ ນອກຈາກເລື່ອງຂ່າວປະເສີດພີ່ນ້ອງ ເລື່ອງຂ່າວປະເສີດທີ່ຈະມາເວົ້າສູ່ກັນຟັງ. ສະນັ້ນຈຶ່ງວ່າມື້ນີ້ກໍມີ ເລື່ອງຂ່າວປະເສີດ ກ່ຽວແກ່ກັບການເປັນມະນຸດ ຫຼືມະນຸດເກີດຂຶ້ນມາໃນໂລກ ມະນຸດຊາດເກີດໃນໂລກນີ້ນະ. ຈັ່ງວ່າເຮົາກະ ສະນັ້ນຜູ້ຂ້າຈຶ່ງບອກວ່າ ກະດີໃຈຫັ້ນນະ ທີ່ໄດ້ເກີດມາເປັນຄົນລາວນະ ຍັງມີຊີວິດຢູ່ຄູ່ມື້ນີ້. ເຮົາເກີດມາເປັນຄົນຢູ່ຄູ່ມື້ນີ້ ມັນເກີດມາໄດ້ໃສນະ? ເອແມນ ຂອບຄຸນພະເຈົ້າພີ່ນ້ອງ. ຈະເພິ່ງໃຜບໍ່ໄດ້ພີ່ນ້ອງ ໃນໂລກນີ້ ນອກຈາກພະເຈົ້າ ເພາະວ່າເຮົາເກີດມາຈາກພະເຈົ້າພີ່ນ້ອງ. ພະເຈົ້າສ້າງມະນຸດນັ້ນນະ. ເອແມນ ຂອບຄຸນພະເຈົ້າພີ່ນ້ອງ. ຄັນເຮົາເກີດຈາກພະເຈົ້າ ເກີດມານີ້ ເກີດຈາກພໍ່ຈາກແມ່ຂອງຂ້ອຍຜົວ. ເອົາ ພໍ່ແມ່ເຮົາກໍເກີດມາ ປູ່ຍ່າຕາຍາຍກໍເກີດມາຈາກບ່ອນດຽວແຫຼະ. ເປັນຈັ່ງຊັ້ນວ່າ ອັນນັ້ນຈັ່ງວ່າຫຼາຍຄົນວ່າ ຂ້ອຍບໍ່ໄດ້ເກີດຈາກພະເຈົ້າ ຂ້ອຍເກີດຈາກພໍ່ຈາກແມ່ຂ້ອຍນະ. ແຕ່ວ່າຄວາມຈິງແລ້ວ ພໍ່ແມ່ເຈົ້າເກີດມາທີ່ໃສນີ້ນະ? ແມ່ນ ຂອບຄຸນພະເຈົ້າພີ່ນ້ອງ. ບໍ່ແມ່ນວ່າພໍ່ແມ່ເຮົາເກີດຂຶ້ນມາແຕ່ຕົ້ນນັ້ນ ກົກເປື່ອຍກົກປີ ກົກຈິກກົກຫັງ ບໍ່ແມ່ນເດ້ພີ່ນ້ອງເອີຍ. ມັນບໍ່ແມ່ນເດ້ ເກີດມາຈາກພະເຈົ້າ ພະເຈົ້າສ້າງເຮົາຂຶ້ນມາ. ເອແມນ. ດັ່ງນັ້ນຈຶ່ງວ່າ ພະເຈົ້າໄດ້ເລືອກເຮົາເກີດ ໃຫ້ພວກເຮົາເກີດຂຶ້ນມາໃນໂລກນີ້ນະ ເປັນໄພ່ພົນທີ່ປະເສີດທີ່ສຸດນະ. ສະນັ້ນຈັ່ງວ່າ ສິ່ງທີ່ປະເສີດທີ່ເກີດຂຶ້ນມາໃນໂລກນີ້ ແຕ່ຫຼາຍຄົນກໍ ພວກມະນຸດນີ້ເປັນສັດປະເສີດ. ມະນຸດກໍຄືມະນຸດພີ່ນ້ອງ ພະເຈົ້າບໍ່ໄດ້ສ້າງວ່າໃຫ້ມະນຸດເປັນສັດ. ສະນັ້ນຈຶ່ງວ່າ ເຮົາຈຶ່ງມາປະປົນໃນເລື່ອງວ່າມະນຸດກັບສັດນີ້ ມັນເຈືອເນື້ອກັນ ມັນປົນກັນຫັ້ນນະ. ແຕ່ຄວາມຈິງມະນຸດກໍຄືມະນຸດຫັ້ນນະ ມະນຸດບໍ່ແມ່ນສັດ. ແຕ່ວ່າມະນຸດເປັນສິ່ງທີ່ປະເສີດທີ່ພະເຈົ້າສ້າງຂຶ້ນມາໃຫ້ເໜືອກວ່າສັດສາວາສິ່ງທັງຫຼາຍນະ. ເອແມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າມື້ນີ້ຈຶ່ງວ່າ ຂ້ານ້ອຍຈຶ່ງວ່າ ຂ້າໄດ້ຂຽນໃນບົດແບ່ງປັນມື້ນີ້ບອກວ່າ ພູມໃຈທີ່ໄດ້ເກີດຂຶ້ນມາເປັນຄົນລາວພີ່ນ້ອງ. ຄົນລາວມີຊາດທີ່ມາຈາກພະເຈົ້າບໍ່? ຢ່າລືມນະ ຄົນບໍ່ແມ່ນເດ້ ພວກເກີດມາຈາກອັນນັ້ນ ເກີດມາຈາກອັນນີ້ ລົງມາແຕ່ຫັ້ນແຕ່ນີ້ນະ ຊິມາແຕ່ໃສກໍແລ້ວແຕ່ພີ່ນ້ອງ. ຖ້າມັນເປັນຄົນຍ່າງຢອກໆນີ້ນະ ແມ່ນພະເຈົ້າສ້າງຂຶ້ນມານະ ໃຫ້ເຮົາເປັນມະນຸດທີ່ຢູ່ໃນໂລກນີ້ ທີ່ພະເຈົ້າເລືອກເຮົາໃຫ້ເປັນມະນຸດທີ່ປົກຄອງໂລກພີ່ນ້ອງ. ບໍ່ແມ່ນໃຫ້ສັດສາວາສິ່ງ ບໍ່ແມ່ນໃຫ້ຜີໃຫ້ສາງມາປົກຄອງເຮົາ ບໍ່ແມ່ນ. ສະນັ້ນຫຼາຍຊົນຊາດ ຄືຊົນຊາດຂອງເຮົາ ກໍເອົາຫຼາຍຢ່າງມາປົກຄອງເຮົາ ເອົາຜີບໍ ຜີຕາແຮກບໍ ຜີຜູ້ຕາບໍ ຜີຫຍັງຊຳມະປິມາປົກຄອງເຮົານະ. ສະນັ້ນຫົກເຈັດໝູ່ບ້ານກັບຜູ້ຕາ ຫໍຜູ້ຕາອັນໜຶ່ງ ເພາະວ່າປົກຄອງໝູ່ບ້ານເຫຼົ່ານັ້ນ. ສະນັ້ນແຕ່ວ່າ ມັນບໍ່ແມ່ນແນວນັ້ນພີ່ນ້ອງ. ພະເຈົ້າຕ່າງຫາກທີ່ເຮັດໃຫ້ເຮົາປົກຄອງ. ເມື່ອເວລາເຮົາໃຫ້ເຂົາປົກຄອງເຮົາແລ້ວເປັນໄດຊັ້ນນະ? ເຮົາບໍ່ຈັກດອກ. ເຈັບໄຂ້ ໄຂ້ມາລາເຣຍກໍວ່າຂອງສິ່ງນັ້ນມາເຮັດເຮົານະ. ອັນນັ້ນມັນເປັນໄປບໍ່ໄດ້ພີ່ນ້ອງ. ສະນັ້ນພະເຈົ້າບໍ່ໄດ້ໃຫ້ສິ່ງເຫຼົ່ານັ້ນປົກຄອງເຮົານະ. ຖ້າມັນປົກຄອງເຮົາເປັນແບບນັ້ນ ໝາຍຄວາມວ່າມັນມີແຕ່ເຮົາຕາຍຊັ້ນຕົວະ. ມັນເປັນໄປບໍ່ໄດ້ພີ່ນ້ອງ. ສະນັ້ນຊົນຊາດຂອງພວກເຮົາໄດ້ເກີດຂຶ້ນມາໃນໂລກນີ້ ກໍເປັນຊົນຊາດທີ່ພະເຈົ້າໄດ້ຊົງສ້າງຂຶ້ນມາ. ເອແມນ ຂອບຄຸນພະເຈົ້າພີ່ນ້ອງ. ບໍ່ແມ່ນລາວເກີດມາຈາກຊາດນັ້ນ, ບໍ່ແມ່ນລາວເກີດມາຈາກຈີນ, ລາວມາເກີດຈາກໄທ, ລາວມາເກີດຈາກຫວຽດນາມ, ບໍ່ແມ່ນພີ່ນ້ອງ. ຄົນລາວເກີດມາຈາກພະເຈົ້າ. ພະເຈົ້າໄດ້ສ້າງຊົນຊາດລາວຂຶ້ນມາ. ສະນັ້ນພະເຈົ້າໄດ້ສ້າງມະນຸດມາໃນຄັ້ງທຳອິດນະ. ພະເຈົ້າໄດ້ສ້າງໃຫ້ເຂົາເຈົ້າຢູ່ນຳກັນ ເປັນຄອບຄົວດຽວກັນ ເບິດໂລກ ເບິດບ່ອນພະເຈົ້າສ້າງ. ເຂົາປາກພາສາດຽວກັນພີ່ນ້ອງ. ບໍ່ແມ່ນຄືກັນຄູ່ມື້ນີ້ໃດ໋. ຄູ່ມື້ມັນ 108 ພາສາ ຄູ່ມື້ນີ້ຈັກພາສາພຽງດຽວບໍ່ປີ ເພາະພະເຈົ້າໄດ້ສ້າງໃຫ້ເຂົາເປັນແນວນັ້ນເດ້. ເມື່ອເວລາມັນສ້າງມາ ມັນຢູ່ນຳກັນມາ ມັນເວົ້ານຳກັນແລ້ວມັນພະຍົດນະ. ສະນັ້ນພະເຈົ້າຈຶ່ງເຮັດໃຫ້ມະນຸດໃນໂລກນີ້ແຕກຕ່າງກັນໄປ ຢູ່ໄປຄົນລະບ່ອນ ມີແຜ່ນດິນຂອງໃຜຂອງມັນ ມີວັດທະນະທຳ ແລະ ຄວາມເຊື່ອຖືຂອງຜູ້ໃດຂອງມັນ ຕາມໃຈຊອບຄູ່ມື້ນີ້. ກໍຍັງສັບສົນວຸ່ນວາຍກັນຢູ່ເດ້ພີ່ນ້ອງ. ແຕ່ກໍຍັງມັນປາກພາສາດຽວກັນແຮງກະເຕັກ. ເອເມນ ຂອບຄຸນພະເຈົ້າ. ສະນັ້ນຊາດລາວເຮົານີ້ກໍເປັນຊາດໜຶ່ງທີ່ພະເຈົ້າໄດ້ສ້າງຂຶ້ນມານະ. ເອເມນ ຂອບຄຸນ. ໂດຍສະເພາະຄືການເປັນຄຣິສຕຽນຄູ່ມື້ນີ້ແຫຼະນີ້ ຜູ້ຂ້າກໍບໍ່ເຄີຍຮູ້ວ່າຊິມາເປັນຄຣິສຕຽນ ມາເຊື່ອພະເຢຊູຄຣິດ. ກໍຢູ່ໄປຕາມພາສາທີ່ພະເຈົ້າສ້າງຂຶ້ນມາແຕ່ກີ້ ໂດຍທີ່ເຮົາບໍ່ຮູ້ຈັກຫຍັງ ເພາະວ່າເຊື້ອສາຍລາຍລ່ອງ ຍາດຕິກຸນຂອງພວກເຮົານະ ໄດ້ແຕກກະຈັດກະຈາຍກັນມາ ຢູ່ໄປຄົນລະທີບລະແດນນະ. ເອເມນ ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າ ຂອບຄຸນພະເຈົ້າ. ໃນໜັງສືເປໂຕ ບົດທີ 1 ຂໍ້ທີ 9 ວ່າ ພະເຈົ້າໄດ້ເລືອກເອົາຊົນຊາດລາວຂອງພວກເຮົາ ຄືຜູ້ທີ່ມາເຊື່ອພະເຈົ້າ ຮູ້ຈັກກັບພະເຈົ້າ ມາຜູ້ທີ່ນຳເອົາຂ່າວປະເສີດມາປະກາດເລື່ອງຂອງພະອົງ ໃຫ້ທຸກຄົນໄດ້ພົ້ນຈາກຄວາມມືດ ຄວາມເປັນສາລະພັດສິ່ງທີ່ເຮົາເປັນຢູ່ໃນທຸກວັນນີ້ນະ ມາສູ່ການດຳເນີນຊີວິດຢ່າງທີ່ມີພະເຈົ້າ, ຮູ້ຈັກພະເຈົ້າ ພີ່ນ້ອງ. ເຮົາບໍ່ຈັກພະເຈົ້າເດ້ ເຮົາເຮັດໄປທຸກທີ່. ເມື່ອເຮົາຮູ້ຈັກພະເຈົ້າ ເຮົາກັບຄືນມາເຮັດຕາມພະບັນຍັດຂອງພະເຈົ້າ ຕາມສິ່ງທີ່ພະເຈົ້າບັນຊາເຮົານະ ພີ່ນ້ອງ. ອາເມນ. ຂອບຄຸນພະເຈົ້າ. ເຮົາຕົກໄກໄປໜ້າມາພໍແຮງນະ ໄປໃຫ້ນົກປົກຄອງ ໄປໃຫ້ຜີປົກຄອງ ໄປໃຫ້ປ່າໄມ້ພູເຂົາປົກຄອງເຮົາ. ແຕ່ວັນນີ້ນະ ພະເຈົ້າໄດ້ສະຖາປະນາເຮົາໃຫ້ເປັນມະນຸດທີ່ເກີດມາຈາກພະເຈົ້າ ໃຫ້ເຮົາປົກຄອງສາລະພັດສິ່ງ. ອາເມນ. ຂອບຄຸນພະເຈົ້າ. ແຕ່ 1 ເປໂຕ ບົດທີ 2 ຂໍ້ 9 ບອກວ່າ ແຕ່ຝ່າຍທັງເຮົາທັງຫຼາຍ ທ່ານທັງຫຼາຍເປັນຊາດທີ່ພະເຈົ້າຊົງເລືອກໄວ້ແລ້ວ ເປັນປະໂລຫິດຫຼວງ ເປັນປະຊາຊາດທີ່ບໍລິສຸດ ເປັນພົນລະເມືອງຂອງພະເຈົ້າເອງ ເພື່ອທ່ານທັງຫຼາຍຈະໄດ້ປະກາດພະບາລະມີຂອງພະອົງ ຜູ້ໄດ້ຊົງເອີ້ນພວກທ່ານໃຫ້ອອກມາຈາກຄວາມມືດ ເຂົ້າໄປສູ່ຄວາມສະຫວ່າງອັນມະຫັດສະຈັນຂອງພະອົງ. ໂມທະນາສາທຸ. ຂອບຄຸນສຳລັບທຸກສິ່ງ. ສັນລະເສີນພະເຈົ້າ. ຂອບຄຸນສຳລັບທຸກສິ່ງໃນວັນນີ້. ເມື່ອຂ້ານ້ອຍເຂົ້າມາໃນພະວິຫານຂອງພະອົງ ເພື່ອມາປະກາດພະນາມຂອງພະເຈົ້າ ເພື່ອນະມັດສະການພະເຈົ້າ ສັນລະເສີນພະເຈົ້າ. ຂອບຄຸນສຳລັບທຸກສິ່ງ. ອົງພະເຢຊູຄຣິດເປັນພະຜູ້ໂຜດໃຫ້ພົ້ນ ນຳໝູ່ເຮົາທັງຫຼາຍ ໝູ່ຂ້ານ້ອຍອອກມາຈາກຄວາມມືດ ຫຼາຍສິ່ງຫຼາຍຢ່າງໃນຊີວິດທີ່ບໍ່ຮູ້ຈັກພະອົງນັ້ນ ໃຫ້ເຂົ້າສູ່ການມີຊີວິດໃນເສັ້ນທາງຂອງອົງພະຜູ້ເປັນເຈົ້າ ໃນພະນາມພະເຢຊູຄຣິດເຈົ້າ. ເອເມນ ເອເມນ. ຂອບຄຸນພະເຈົ້າ. ນີ້ນະພີ່ນ້ອງ ສະນັ້ນຈັ່ງວ່າ ພະເຈົ້າໄດ້ເລືອກເອົາເຮົາຊົນຊາດມາ ຄືຂ້າໄດ້ບອກມາແລ້ວ ສອງທິດຜ່ານມາວ່າ ພວກເຂົາຢ່າລືມສັນຍານັ້ນນະ ພາກ 1 ພາກ 2 ນະ. ສະນັ້ນພະເຈົ້າໄດ້ເລືອກເຮົາອອກມານີ້ ຜູ້ທີ່ມາຢູ່ໃນແຜ່ນດິນຕອນນີ້ ພະເຈົ້າໄດ້ເລືອກເອົາມາເພື່ອຫຍັງ? ເພື່ອໃຫ້ມາໄດ້ຮູ້ຈັກກັບພະເຈົ້າ. ເພື່ອໃຫ້ມາຮູ້ຈັກ ມາເປັນພົນລະເມືອງຂອງພະເຈົ້າ, ຮູ້ຈັກວ່າເປັນພົນລະເມືອງຂອງພະເຈົ້າ. ຄວາມຈິງເຮົາເປັນພົນລະເມືອງຂອງພະເຈົ້າມາຕັ້ງແຕ່ມື້ເຮົາເກີດ ແຜ່ນດິນໂລກນີ້ເກີດ, ແຕ່ເຮົາໄດ້ຫຼົງຫາຍໄປ. ເອເມນ. ຂອບຄຸນພະເຈົ້າ. ໄດ້ຫຼົງໄປຈົນເທົ່າທຸກມື້ນີ້ນະ ເຮົາບໍ່ຈັກ. ສະນັ້ນຈຶ່ງວ່າພະເຈົ້າໄດ້ເອີ້ນເຮົາມາ ໃຫ້ພວກເຮົາໄດ້ມາພົບກັບແສງສະຫວ່າງອັນນີ້ນະ. ເພື່ອເຮົາຈະໄດ້ປະກາດບາລະມີອັນຍິ່ງໃຫຍ່ຂອງພະອົງ ຜູ້ຊົງເອີ້ນພວກເຮົາອອກຈາກຄວາມມືດ ແລະ ເຂົ້າໄປສູ່ແສງສະຫວ່າງອັນມະຫັດສະຈັນຂອງພະອົງ. ເອເມນ. ຂອບຄຸນພະເຈົ້າ. ເຮົາ ເກີດມາເຮົາກໍບໍ່ຮູ້ຈັກຄວາມມະຫັດສະຈັນ ເຮົາກໍເຫັນຢູ່ ແຕ່ເຮົາບໍ່ຮູ້ນະພີ່ນ້ອງ. ແມ່ນໃດນະ ກົກໄມ້ເຮົາໄປງຶດມັນໄດ້ບໍ່? ມັນຈະເກີດ ມັນກໍເກີດມາໂລດ. ແມ່ນ ນົກໜູຄູປີກແລ້ວມັນເປັນມາໄດ້ໃດ? ຢູ່ໃນບ້ານໃນປ່ານຳດົງ ສັດສາວາທີ່ເຮົາກໍເຫັນນະ ມັນເກີດມາໄດ້ແນວໃດ? ຢ່າງມະຫັດສະຈັນທີ່ສຸດນະພີ່ນ້ອງ. ແມ່ນ ຂອບຄຸນພະເຈົ້າ. ລົດລາງຫຍັງກໍແລ້ວແຕ່ ເຫັນລົດເຂົາຂີ່ຢູ່ຄູ່ມື້ ຂັບຢູ່ຄູ່ມື້ນີ້ ເມື່ອເວລາໄປເຫັນບ່ອນເຂົາເຈົ້າຜະລິດມັນຫັ້ນນະ ປາດໂທ້ ພີ່ນ້ອງ ມັນກໍບໍ່ແມ່ນເລື່ອງງ່າຍໃດ. ເອົາອັນນັ້ນປະກອບກັນ ປະກອບອັນນີ້ ປະກອບກັບນັ້ນ ປະກອບອັນນັ້ນ ຂຶ້ນມາຈົນເປັນລົດ ໂຕໂຍຕ້າບໍ ຟອດ ຫຍັງຊະບໍ່ໄປ ອີຊູຊູ ຂັບອອກມາແລ້ວກໍຂັບແລ່ນໄປໃນຖະໜົນ ກຸມລຸມກຸມລຸມໄປໂລດ. ການປະກອບສ່ວນເລັກສ່ວນນ້ອຍເຂົ້າມາ ມັນແມ່ນມັນງ່າຍນະ ແຕ່ຜູ້ຢືນເວົ້ານີ້ກັບຜູ້ຟັງນະພີ່ນ້ອງ ເຫັນບໍ່ລະ? ເຫັນໂຮງປະກອບບໍ່? ໃຜເອົາຈັບເອົາແຂນນີ້ເຂົາມາໃສ່ກະໂຕອັນນີ້ ມີແຕ່ໂລບາກແລ້ວ ຄູ່ມື້ເຂົາຈັບກັນເທົ່ານັ້ນ. ແຕ່ວ່າຢ່າລືມວ່າໂລບາກນັ້ນມັນບໍ່ມີໄຟຟ້າ ມັນບໍ່ໄດ້ຕິງເດ້ພີ່ນ້ອງ. ຂາດໄຟຟ້າ ຂາດແສງໄຟແລ້ວບໍ່ຕິງບໍ່ໄດ້ນະ. ແຕ່ມະນຸດເຮົານະ ແຕ່ວ່າພະເຈົ້າໃຫ້ລົມຫາຍໃຈ ຖ້າບໍ່ມີລົມຫາຍໃຈຕາຍກໍລອຍ ນີ້ກໍໄດ້. ແຕ່ວ່າໃຜປະກອບ ໃຜເອົາຫູມາເໜັບໃສ່ນີ້ ບໍ່ມີໃດ. ມາງຶດຢ່າງໜຶ່ງຢູ່ຜູ້ຂ້ານີ້ ເບິດຄົນນີ້ໃນໂລກນີ້ນະ ເທົ່າໃດແຫຼະ? 7,000 8,000 ກວ່າລ້ານຄົນນະ. ໜ້າຕາບໍ່ຄືກັນຈັກຄົນພີ່ນ້ອງ ຕາຍ. ມັນເປັນຈັ່ງຊັ້ນໄປ. ຜູ້ສ້າງກໍສ້າງກະດອກກະເດຍນະ. ມີໃຜຮູ້ຈັກ? ຊື່ກໍບາງເທື່ອກໍຖືກກັນຫັ້ນນະ. ໂດຍສະເພາະພວກພາສາອັງກິດ ຊາວເອີຣົບ ເອີຣົບກໍຊື່ມັນຢາກອັນນັ້ນ ຄືກັນຫັ້ນນະ ຊ້ຳກັນຫັ້ນນະ. ແຕ່ວ່າໜ້າຕານີ້ບໍ່ຄືກັນເລີຍພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ອັນນີ້ຈັ່ງວ່າພະເຈົ້າໄດ້ເອີ້ນເຮົາມາ ໄດ້ເຂົ້າໄປສູ່ແສງສະຫວ່າງອັນມະຫັດສະຈັນຂອງພະເຈົ້າ ຢ່າງມະຫັດສະຈັນທີ່ເຮົາເຫັນຢູ່ນີ້ ດິນນ້ຳໄຟ ປ່າໄມ້ພູເຂົາຕ່າງໆ ເຮົາກໍໄປທາງອື່ນ. ສະນັ້ນຈັ່ງວ່າມະນຸດແມ່ນພະເຈົ້າໄດ້ສ້າງຂຶ້ນມານະ ດ້ວຍສີພະຫັດຂອງພະເຈົ້າ. ພະເຈົ້າບໍ່ແມ່ນເຮົາເກີດຂຶ້ນມາຕາມພະລະກຳລັງຂອງເຮົາ. ສະນັ້ນຈັ່ງຫຼາຍຄົນນີ້ ໂດຍສະເພາະຄົນລາວເຮົາ ທີ່ບໍ່ຮູ້ຈັກ ແລະ ບໍ່ເຂົ້າໃຈເລື່ອງ ບໍ່ໄດ້ຮູ້ຈັກພະເຈົ້າພີ່ນ້ອງ. ຄັນບໍ່ຮູ້ຈັກພະເຈົ້າມັນເປັນຈັ່ງໃດ? ເລີຍບໍ່ຈັກວ່າທີ່ມາທີ່ໄປຂອງເຮົານະ. ບໍ່ຈັກທີ່ໄປທີ່ມາຂອງເຮົານະ ກໍເລີຍບໍ່ເຂົ້າໃຈເລື່ອງຂອງພະເຈົ້າ. ສະນັ້ນມະນຸດທຸກຄົນຖືກສ້າງມາຈາກພະເຈົ້າ. ປະຖົມມະການບົດທີ 1 26 27 ບົດທີ 1 ຂໍ້ທີ 26 27 28 ນະພີ່ນ້ອງ. ພະເຈົ້າໄດ້ສ້າງມະນຸດ ຫຼັງຈາກທີ່ພະເຈົ້າສ້າງສາລະພັດສິ່ງຂຶ້ນມາໃນໂລກນີ້ແລ້ວ ພະເຈົ້າໄດ້ສ້າງມະນຸດນະ. ມະນຸດໄດ້ສ້າງພິເສດນະ. ບໍ່ສ້າງໃຫ້ເປັນງວງ ບໍ່ສ້າງໃຫ້ເປັນງາ ບໍ່ສ້າງໃຫ້ມັນບໍ່ມີສີ່ແຂ້ງສີ່ຂາ ບໍ່ໄດ້ຍ່າງກົ້ມຍ່າງເງີຍໄປຄືສັດສາວາສິ່ງ ບໍ່ໃຫ້ເລືອໄປຄືງູຄືຂຽດ. ອັນນີ້ພະເຈົ້າສ້າງພິເສດຂຶ້ນມາໂລດ. ສະນັ້ນຈັ່ງວ່າ ໃນຂໍ້ທີ 26 ນັ້ນຈັ່ງວ່າ ເມື່ອພະເຈົ້າໄດ້ສ້າງສາລະພັດສິ່ງຂຶ້ນມາໃນໂລກນີ້ແລ້ວນະ ພະເຈົ້າໄດ້ສ້າງມະນຸດພີ່ນ້ອງ. ສ້າງມະນຸດນະ. ເປັນຈັ່ງໃດພີ່ນ້ອງ? ຖ້າພີ່ນ້ອງມີພະຄຳພີໄປເບິ່ງນະ ກັບໄປເບິ່ງ. ສະນັ້ນຈັ່ງວ່າໃນຂໍ້ທີ 26 ວ່າ ຄັ້ນແລ້ວພະເຈົ້າຊົງກ່າວວ່າ ບັດນີ້ເຮົາຈະສ້າງມະນຸດໃຫ້ມີຮູບຮ່າງຄ້າຍຄືເຮົາ ຄືເຮົາເອງ. ເຂົາຈະມີອຳນາດເໜືອກວ່າປາ, ນົກ, ສັດປ່າ ແລະ ສັດເລືອຄານຕ່າງໆ. ເອເມນ ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ເບິ່ງດູນະ ມະນຸດຈະຄ້າຍຄືພະເຈົ້າເດີ. ແຕ່ບໍ່ແມ່ນພະເຈົ້າເດີພີ່ນ້ອງ ຄ້າຍຄື. ພະເຈົ້າກໍເປັນຮູບຮ່າງຄືມະນຸດນີ້ແຫຼະ ຫາກແຕ່ເຮົາບໍ່ເຫັນຫັ້ນນະ. ແຕ່ສະນັ້ນຈຶ່ງວ່າ ໃຜຢາກຮູ້ຈັກວ່າພະເຈົ້າເປັນແບບໃດ ໃຫ້ມາເບິ່ງພະຄຳພີເປັນຄ້າຍຄືນະ. ພະເຈົ້ານັ້ນເປັນຄືເງົານີ້ແຫຼະ ທີ່ເຮົາບໍ່ເຫັນ ເພາະພະເຈົ້າເປັນວິນຍານເດ້. ສະນັ້ນ ພະເຈົ້າເປັນຕົນເປັນໂຕ ກໍຄ້າຍຄືກັນກັບມະນຸດ. ເອເມນ ຂອບຄຸນ. ສະນັ້ນຈຶ່ງວ່າການປາກົດຕົວຂອງພະເຈົ້າຕໍ່ມະນຸດຫຼາຍບ່ອນໃນພະຄຳພີ ກໍເປັນມະນຸດນະ. ຄືປາກົດຕົວຕໍ່ອາບຣາຮາມ ປາກົດຕົວຕໍ່ໂມເຊ ຫຍັງກໍແລ້ວແຕ່ ຜູ້ຮັບໃຊ້ພະເຈົ້າຫຼາຍຄົນທີ່ເຫັນພະເຈົ້ານະ ຄ້າຍຄື. ແຕ່ເມື່ອເວລາພະເຈົ້າມາຫາຄືກັນກັບອາບຣາຮາມ ກ່ອນພະເຈົ້າຈະທຳລາຍເມືອງໂຊໂດມນະ ກໍມາໃນນາມຄືກັບມະນຸດນະ. ເອເມນ ຂອບຄຸນພະເຈົ້າ. ມາບອກວ່າເຈົ້າຈະມີລູກນະ ບອກກັບອາບຣາຮາມ ກໍມາແບບມະນຸດນະ. ນັ້ນຈຶ່ງວ່າພະເຈົ້າກໍຄ້າຍຄືມະນຸດນະ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ພະເຈົ້າສ້າງມະນຸດຂຶ້ນມາໃຫ້ມີອຳນາດເໜືອກວ່າສັດສາວາສິ່ງສາລະພັດສິ່ງ ພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ບໍ່ແມ່ນໃຫ້ມາເຮົາເປັນທາດຂອງສັດໃດ ບໍ່ແມ່ນເຮົາໄປນົບສັດ ບໍ່ແມ່ນນົບນົກ ນົບສາລະພັດສິ່ງທີ່ເກີດຂຶ້ນມາໃນໂລກ ບໍ່ແມ່ນ. ພະເຈົ້າໃຫ້ເປັນຜູ້ມາປົກຄອງແຜ່ນດິນໂລກນີ້ ປົກຄອງສັດ ມີອຳນາດເໜືອສັດສາວາສິ່ງທັງຫຼາຍ. ເອເມນ ເອເມນ ພີ່ນ້ອງ. ສັດປ່າ ສັດເລືອຍຄານຕ່າງໆ ດັ່ງນັ້ນຈຶ່ງວ່າ ເອເມນ ຫຍັງກໍແລ້ວແຕ່ນະ ສັດປ່າ ສັດໂຄກ ສັດດົງ ສັດບ້ານ ສັດເຮືອນ ຫຍັງກໍແລ້ວແຕ່ ມະນຸດມີສິດ ມີອຳນາດເໜືອກວ່າພວກມັນນະ ບໍ່ແມ່ນໃຫ້ພວກມັນມາເໜືອກວ່າພວກເຮົາ. ສະນັ້ນຈຶ່ງວ່າສັດພວກເຮົາເອົາມາໃຊ້ໃຫ້ທຳງານ ພວກເຮົາຫາເງິນຫາ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນນຳເຮົາ ຊ່ອຍເຫື່ອຊ່ອຍແຮງເຮົານະ ແຕ່ມັນບໍ່ໄດ້ມາເປັນນາຍເຮົານະ. ເອເມນ. ແຕ່ຈະປ່ອຍໃຫ້ມັນເຮັດໃຫ້ເຮົາກິນ ມັນກໍບໍ່ໄດ້ອີກນະພີ່ນ້ອງ. ເຖິງແມ່ນວ່າເຮົາມັນໃຊ້ມັນຊ່ອຍ ແຕ່ເຮົາຍັງເຮັດໃຫ້ມັນກິນ ເອົາມັນໄປກິນຫຍ້າ ເກືອຮຳມັນ ເກືອເຂົ້າມັນນັ້ນນະພີ່ນ້ອງ. ອັນນີ້ພະເຈົ້າໄດ້ສ້າງໃຫ້ອຳນາດຂອງມະນຸດ ໃຫ້ມີຕໍ່ສັດສາວາສິ່ງທັງຫຼາຍ. ເອເມນ ຂອບຄຸນ. ດັ່ງນັ້ນ ພະເຈົ້າຊົງສ້າງມະນຸດໃຫ້ມີຮູບຮ່າງຄ້າຍຄືກັບພະອົງ. ພະອົງໄດ້ຊົງສ້າງຊາຍແລະຍິງ. ເອເມນ ຂອບຄຸນພະເຈົ້າ. ໃນຂໍ້ທີ 28 ເພິ່ນຈະຮຽກວ່າພະເຈົ້າເຮັດໃຫ້ມີຮູບຮ່າງຄືພະອົງ. ຢ່າລືມນະພີ່ນ້ອງ ຄືນະ ແຕ່ມັນເຮົາບໍ່ເຫັນພະເຈົ້ານະ. ແຕ່ຢ່າລືມນຶກເຖິງວ່າພະເຈົ້າກໍຄືຮູບຮ່າງຄືເຮົາ ຄ້າຍຄືນີ້ແຫຼະ. ແຕ່ພະເຈົ້າເປັນວິນຍານ ພະເຈົ້າເປັນເງົາທີ່ເຮົາເຫັນຢູ່ ຄືເງົາເຮົາຫັ້ນແຫຼະ ແຕ່ເຮົາຈັບຕ້ອງບໍ່ໄດ້ເງົານະ. ພະເຈົ້າຄືກັນ ພະເຈົ້າເປັນວິນຍານ ແຕ່ຈັບຕ້ອງບໍ່ໄດ້ ເຫັນບໍ່ໄດ້ພີ່ນ້ອງ. ແຕ່ວ່າການນະມັດສະການພະເຈົ້ານະ ມານະມັດສະການພະເຈົ້າ ຈະນະມັດສະການດ້ວຍຈິດວິນຍານ ແລະ ຄວາມຈິງພີ່ນ້ອງ. ເອເມນ. ຂອບ ໂຢຮັນບົດທີ 4 ຂໍ້ທີ່ພີ່ນ້ອງໄດ້ອ່ານ. ເອເມນ. ຂອບຄຸນພະເຈົ້າ. 24 ພີ່ນ້ອງ. ເອເມນ. ສະນັ້ນຈຶ່ງວ່າ ຄ້າຍຄືພະອົງທ່ານໄດ້ສ້າງຊາຍແລະຍິງ ພະອົງໄດ້ສ້າງແລ້ວ ກໍຊົງອວຍພອນແກ່ພວກເຂົາ ຈົ່ງມີລູກເຕົ້າໃຫ້ມາກໃຫ້ຫຼາຍ ໃຫ້ເຊື້ອສາຍຂອງພວກເຈົ້າຢູ່ທົ່ວທຸກແຫ່ງ ເພື່ອຄຸ້ມຄອງໂລກ ໃຫ້ພວກເຈົ້າມີອຳນາດເໜືອກວ່າສັດນົກ ສັດປ່າ ສັດເລືອຍຄານ ທຸກໆຊະນິດ. ເອເມນ. ຂອບຄຸນພະເຈົ້າ. ນີ້ເປັນພະເຈົ້າກໍໄດ້ເຮັດສ້າງຄຸ້ມໃຫ້ເຊື້ອສາຍຂອງພວກເຈົ້າມີຢູ່ທົ່ວທຸກແຫ່ງ ເພື່ອຄຸ້ມຄອງໂລກເຮົາ. ຄົນລາວມີບໍ່ພີ່ນ້ອງ? ມີ. ນີ້ແຫຼະ ຕອນນີ້ແຫຼະ ພະເຈົ້າບອກວ່າໃຫ້ມີເຊື້ອສາຍເກີດຂຶ້ນມານະ ເພື່ອຄຸ້ມຄອງໂລກ. ສະນັ້ນ ຄົນລາວບໍ່ໄດ້ເກີດຈາກພະເຈົ້າບໍ່? ຢູ່ໃນນີ້ເດ້ພີ່ນ້ອງ. ຄົນລາວຕົກຢູ່ໃນໝ່ອງນີ້ ເປັນຊົນຊາດທີ່ໃນຈຳນວນທີ່ພະເຈົ້າໄດ້ສ້າງ. ພະເຈົ້າໄດ້ບອກວ່າໃຫ້ໄປຄຸ້ມຄອງ ປົກຄອງໂລກ ປົກຄອງທຸກບ່ອນຢູ່. ເອແມນ. ຄົນລາວບໍ່ມີສິດບໍ່ ປົກຄອງແຜ່ນດິນລາວນະ? ຕ້ອງມີສິດພີ່ນ້ອງ. ພະເຈົ້າໄດ້ໃຫ້ທຸກທົ່ວມຸມໂລກທີ່ບ່ອນເຈົ້າໄປຢູ່ ໃຫ້ເຈົ້າເປັນເຈົ້າຂອງ ໃຫ້ເຈົ້າຢູ່. ສະນັ້ນຈຶ່ງມີແຜ່ນດິນລາວ, ດິນເຈັກ, ດິນຂະເໝນ, ດິນໄທ, ດິນພະມ້າ, ດິນຫວຽດນາມ, ດິນສາລະພັດສິ່ງ, ຝຣັ່ງເສດ, ອາເມລິກາ, 108 ພີ່ນ້ອງ. ເຈົ້າຢູ່ບ່ອນໃດ ເຈົ້າຮັກສາບ່ອນນັ້ນນະພີ່ນ້ອງ. ສ້າງຢູ່ກະທຳກິນນະ. ບໍ່ບາງເທື່ອມັນເອົາປະເທດນັ້ນກັບປະເທດນີ້ ກໍຄືວ່າຍາດແຍ່ງແຂ່ງນີ້ກັນ ມັນໂລບກັນຢູ່ມາ. ມັນຈອງຫອງນະ ມັນບໍ່ຈັກພະເຈົ້ານະ. ບໍ່ມີ ຢາກໃຫ້ເອົາຜູ້ອື່ນມາເປັນທາດຂອງຕົວເອງ ເຮັດຄືຜູ້ອື່ນ ຄືສັດ ບໍ່ແມ່ນ ບໍ່ໄດ້. ສະນັ້ນຈຶ່ງວ່າພະເຈົ້າບໍ່ໃຫ້ເຮົາເປັນ ມີອຳນາດເໜືອມະນຸດດ້ວຍກັນ. ພະເຈົ້າໃຫ້ຢູ່ນຳກັນທົ່ວພູມໂລກນີ້ ແຕ່ເຂົ້າມາມັນມີໃຫ້ມັນມາສ້າງອຳນາດໃຫ້ມັນເໜືອກັນນັ້ນ. ມັນເໝືອນກັນວ່າປະເທດນີ້ເອົາປະເທດນັ້ນ ຍຶດປະເທດນີ້ ເໝືອນກັນກັບວ່າປະເທດເຫຼົ່ານັ້ນເປັນຄືສັດ. ບໍ່ແມ່ນ. ໃຜກໍແລ້ວແຕ່ພີ່ນ້ອງ. ຖ້າຄິດວ່າຢາກເອົາຂອງຜູ້ອື່ນມາເປັນຂອງຕົວເອງນີ້ ເອົາດິນຜູ້ອື່ນຢູ່ແລ້ວກໍມາຍາດເອົາ ອັນນັ້ນມັນຄືສັດ. ພະເຈົ້າໃຫ້ປົກຄອງໄດ້ແຕ່ສັດ ແຕ່ໃຫ້ຢູ່ຮ່ວມກັນແບບມະນຸດທີ່ມາຈາກພະເຈົ້າ ບໍ່ແມ່ນທີ່ຍາດແຍ່ງແຂ່ງດີ ບໍ່ແມ່ນທີ່ຍຶດດິນດອນຕອນຫຍ້າກັນແນວນັ້ນ. ເອແມນ. ຂອບຄຸນພະເຈົ້າ. ໃນຊາດລາວເຮົາຄືກັນ ເປັນຊາດທີ່ຍວງໃຫຍ່ໄພສານພີ່ນ້ອງ. ແຕ່ແຜ່ນດິນຂອງພວກເຮົານີ້ກໍຍັງມີຢູ່ ພະເຈົ້າໃຫ້ຢູ່. ແຕ່ວ່າໃຫ້ຂອບຄຸນພະເຈົ້າ ຄົນຊາດລາວທີ່ໄປຢູ່ໃສກໍແລ້ວແຕ່ ຂໍໃຫ້ຍຶດໝັ້ນໃນຄວາມເປັນລາວທີ່ມາຈາກພະເຈົ້າພີ່ນ້ອງ. ເອແມນ. ຂອບຄຸນພະເຈົ້າ. ພະເຈົ້າໄດ້ສ້າງຄົນຊາດລາວໃຫ້ເປັນຊົນຊາດໜຶ່ງທີ່ຢູ່ໃນບົນໂລກນີ້ ທີ່ມີຫຍັງ ມີຊົນ ເປັນຊາດທີ່ມີພາສາ ມີໂຕໜັງສື ມີວັດທະນະທຳ ຮີດຄອງປະເພນີຂອງໂຕເອງພີ່ນ້ອງ. ເອແມນ. ຂອບຄຸນພະເຈົ້າ. ລາວບໍ່ໄດ້ໄປອາໄສໂຕໜັງສືຂອງຜູ້ນັ້ນ ບໍ່ໄດ້ໄປອາໄສໂຕໜັງສືຂອງຜູ້ນີ້ ບໍ່. ເອແມນ. ຄົນລາວມີພາສາລາວ ປາກພາສາລາວ ຂຽນພາສາລາວ. ເອແມນ. ຂອບຄຸນ. ມີວັດທະນະທຳຂອງຄົນລາວພີ່ນ້ອງ. ໂອ້ ຄັນເວົ້າເລື່ອງວັດທະນະທຳຂອງຄົນລາວມີຫຍັງ ຢູ່ເຮືອນສູງພີ່ນ້ອງ ກິນເຂົ້າໜຽວຈ້ຳປາແດກ. ອັນນີ້ແມ່ນວັດທະນະທຳລາວແທ້ໆ ປາກພາສາລາວນີ້. ບໍ່ມີພາສາຊາດໃດທີ່ເຮັດໃຫ້ຄົນລາວເຂົ້າໃຈນອກຈາກພາສາລາວ. ເອແມນ. ຂໍໃຫ້ຄົນລາວເຂົ້າໃຈ. ຖ້າຜູ້ໃດຍັງ ໂອ້ ຂ້ອຍບໍ່ເຂົ້າໃຈພາສາລາວ ໝາຍວ່າເຈົ້າບໍ່ເປັນລາວ. ເຈົ້າລືມຊາດ ອັນນັ້ນ ພວກລືມຊາດນະ ຖ້າບໍ່ເຂົ້າໃຈນະ. ເອແມນ. ຂອບຄຸນພະເຈົ້າພີ່ນ້ອງ. ບໍ່ແມ່ນວ່າມາເຊື່ອພະເຢຊູຄຣິດແລ້ວກໍລືມຊາດ. ໂຕນີ້ເວົ້າຜິດເດີພີ່ນ້ອງເດີ. ຜູ້ຂ້າບອກເວົ້າຜິດໂລດນະ. ທີ່ວ່າຜູ້ທີ່ມາເຊື່ອພະເຢຊູຄຣິດແມ່ນກັບຊາດມາເກີດພີ່ນ້ອງ. ຫຼັງຈາກທີ່ຕາຍໄປຢູ່ໃນໂລກນີ້ແລ້ວ ຫຼາຍສະຕະວັດ ຫຼາຍການເປັນມາ ສືບທອດກັນມາຫຼາຍຟ້າຫຼາຍປີ ມາເປັນ ມີພື້ນແຜ່ນດິນຢູ່ ມີບ່ອນຢູ່ອາໄສ ມີຫຼາຍສິ່ງຫຼາຍຢ່າງທີ່ເຮົາມີມາ ແຕ່ເຮົາລືມພະເຈົ້າ ເຮົາໄດ້ຕາຍຈາກການເກີດມາຂອງມະນຸດໂດຍທາງພະເຈົ້າ. ເອແມນ. ຂອບຄຸນພະເຈົ້າພີ່ນ້ອງ. ອັນນີ້ຈຶ່ງວ່າຜູ້ທີ່ເຊື່ອພະເຈົ້າ ຜູ້ທີ່ມາຈັກພະເຢຊູຄຣິດແມ່ນກັບຊາດມາເກີດພີ່ນ້ອງ. ເຂົາເກີດຂຶ້ນມາໄດ້ຮູ້ຈັກຊາດໃໝ່. ສະນັ້ນໃນພະຄຳພີ 1 ເປໂຕ ບົດທີ 2 ຂໍ້ 9 ໜຶ່ງວ່າ ພະເຈົ້າຈັ່ງວ່າໃຫ້ເຮົາໄດ້ເກີດຂຶ້ນມາໃນໂລກນີ້ນະ ໄດ້ມາຮູ້ຈັກກັບພະເຈົ້າ ມາຮູ້ຈັກການເກີດຂອງເຮົາຂຶ້ນມາ. ເອແມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈັ່ງວ່າ ແຕ່ຝ່າຍທ່ານທັງຫຼາຍເປັນຊາດທີ່ພະເຈົ້າຊົງເລືອກໄວ້ແລ້ວ. ເອແມນ. ຂອບຄຸນພະເຈົ້າພີ່ນ້ອງ. ບໍ່ແມ່ນວ່າຄົນລາວເຮົາກໍເກີດຂຶ້ນມານີ້ໃດ ຫາກໍມີໃດ ພະເຈົ້າໄດ້ເລືອກໄວ້ແລ້ວນະ. ບາງຄົນ ໂອ້ຍ ລາວແຕ່ກີ້ບໍ່ມີດອກ ເຂົາວ່າ ມາແຕ່ກໍເກີດມາຢູ່ນຳໝາກນ້ຳເຕົ້າປຸງ ບໍ່ມາແຕ່ໃສແລ້ວ. ໂອ້ ເວົ້າໄປ ເວົ້າໄປແນວນັ້ນ ບໍ່ແມ່ນເດ້ພີ່ນ້ອງ. ຊິໄປເວົ້າເກີດມາຈາກໝາກນ້ຳເຕົ້າປຸງ ບໍ່ແມ່ນໃດ. ເກີດຈາກລິງໃນນີ້ມີຢູ່ ເພິ່ນສ້າງສັດຂຶ້ນມາກ່ອນ ແຕ່ພະເຈົ້າໄດ້ສ້າງມະນຸດຂຶ້ນມາຕ່າງຫາກ. ສະນັ້ນ ຂໍ້ທີ 26 ນະ ບົດທີ 1 ໃນປະຖົມມະການນັ້ນນະ ແຕ່ວ່າເຮົາຈະໄດ້ສ້າງມະນຸດໃຫ້ມີຮູບຮ່າງຄືພະເຈົ້າ ແລະ ສ້າງຊາຍ ແລະ ຍິງ ໃຫ້ເຂົາຢູ່ນຳກັນ ໃຫ້ມີເຊື້ອມີສາຍ ມີລູກມີເຕົ້າເກີດຂຶ້ນມາໃນ 6 26 27 28 ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ມະນຸດຄົນລາວບໍ່ໄດ້ເກີດມາຈາກໝາກນ້ຳເຕົ້າປຸງໃດພີ່ນ້ອງ. ມະນຸດທັງໂລກນີ້ບໍ່ໄດ້ເກີດມາຈາກລິງອີກນະ. ມີບ່ອນບອກວ່າພະເຈົ້າສ້າງມະນຸດນະ ຄືກັບພະເຈົ້ານະ ຄ້າຍຄືພະເຈົ້ານະ. ເອເມນ. ຂອບຄຸນ. ສະນັ້ນຄົນລາວເຮົາຄືກັນ ຄົນລາວເຮົາເປັນຊາດທີ່ໄດ້ຖືກເລືອກມາຈາກພະເຈົ້າຢູ່ແລ້ວ ເປັນພາດ ແຕ່ພາທ່ານທັງຫຼາຍເປັນຊາດທີ່ພະເຈົ້າຊົງເລືອກໄວ້ແລ້ວ. ເບິ່ງດູພີ່ນ້ອງ ເຮົາຖືກເລືອກຈາກພະເຈົ້າມາແຕ່ດຶກດຳບັນນະ. ເປັນຊາດລາວທີ່ ຊາດໜຶ່ງທີ່ເກີດຂຶ້ນມາໃນໂລກນີ້ນະ. ເອເມນ. ຂອບຄຸນພະເຈົ້າ. ສະນັ້ນເມື່ອເວລາເຂົາມີລູກມີເຕົ້າ ມີສາລະພັດເກີດຂຶ້ນມາ ພະເຈົ້າໄດ້ຊົງສ້າງຂຶ້ນມາແລ້ວ ເປັນໃດບາດນີ້? ມັນກໍຈອງຫອງຄືວ່າແຫຼະເນາະ. ຕື່ນຂຶ້ນມາວ່າທີລະ ຈົນມາຮອດໃນສະໄໝໂລກນີ້ນ້ຳຖ້ວມ ໃຫ້ມະນຸດໃນໂລກມັນຕາຍນະ ມັນເຮັດບາບເດ້ພີ່ນ້ອງ. ເກີດຂຶ້ນມາແລ້ວກໍໃນ ຢູ່ນຳກັນມາກໍເຮັດບາບ ບໍ່ເຊື່ອພະເຈົ້າ ຄືຄູ່ມື້ນີ້ແຫຼະ. ເຮົາບໍ່ເຊື່ອພະເຈົ້າແລ້ວ ຫຼາຍຄົນບໍ່ເຊື່ອ ຫຼາຍປະເທດບໍ່ເຊື່ອພະເຈົ້າ. ເຊື່ອຫຍັງ? ດຽວນີ້ເພິ່ນເຊື່ອເທັກໂນໂລຢີ ເພິ່ນວ່າ. ເອົາມາ ເຂົາເອົາຮູບມັນນະ ໂຣບາກມາ ເອົາແນວຄອນໂທລມາ ອັນບີບແລ່ນຢູ່ໃນເດີ່ນ ກະຫົວຊິເຈົ້າຈະອ້ອຍວ່າ ຂ້າເຫັນຢູ່ປະເທດລາວດອກ. ເຈັກເອົາໂຣບາກໄປໃຫ້ ອັນນັ້ນ ທົດລອງ ຫົວຊິຈະອ້ອຍ ເພິ່ນບັງຄັບໂຣບາກ. ເອເມນ. ຂອບຄຸນ. ຄິດວ່າເທັກໂນໂລຢີຈະຈະເລີນກ້າວໜ້າ ເຂົາລະລືມພະເຈົ້າ. ຢ່າລືມວ່າເທັກໂນໂລຢີເຫຼົ່ານັ້ນນະ ຖ້າບໍ່ມີໄຟຟ້ານະ ມັນກໍເຮັດຫຍັງບໍ່ໄດ້ດອກ. ຈະໃຫ້ເຮັດດຳໄຮ່ດຳນາໃຫ້ເຂົາກິນນະ ຕຳເຂົ້າ ຖ້າບໍ່ມີໄຟຟ້າ ຖ້າເຮົາບໍ່ໄດ້ບັງຄັບ ມັນກໍເປັນໄປບໍ່ໄດ້. ຍັງມະນຸດບັງຄັບຄືເກົ່າ ພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ອັນນັ້ນແຫຼະ ຈັ່ງວ່າເມື່ອເວລາມັນຈອງຫອງ ມັນເຮັດບາບນະ ມາຢູ່ຮ່ວມກັນມານະ ຫຼາຍຟ້າຫຼາຍປີແລ້ວ ຈົນຮອດໃນສະໄໝໂນອານີ້ ເກືອບຫຼາຍພັນປີ ພີ່ນ້ອງ ເຮັດບາບກັນແຕ່ເພິ່ນບໍ່ຈັກພະເຈົ້າ. ສະນັ້ນພະເຈົ້າຈຶ່ງຕັດສິນໃຈ ເທວະດາກໍລົງມາແຕ່ງງານກັບມະນຸດ ມະນຸດແຕ່ງງານກັບເທວະດາ. ສຳມະປີ 108 ນີ້ ແຕ່ກ່ອນນັ້ນນະເປັນ ເພາະວ່າເຂົາເຈົ້າທ່ອງທ່ຽວໄປມາຫາກັນໄດ້ ໃນພະຄຳພີວ່າແນວນັ້ນເດ້. ດັ່ງນັ້ນເຂົາຈຶ່ງເຮັດບາບ ພີ່ນ້ອງ ເຮັດສາລະພັດ ສາລະພັດ 108,000 ປະການ. ສະນັ້ນເມື່ອເຖິງເວລາທີ່ພະເຈົ້າຊົງຄຽດຮ້າຍທີ່ມະນຸດບໍ່ເອົາໃຈໃສ່ຫົວຊາພະເຈົ້ານະ ບໍ່ໄດ້ສົນໃຈກັບຜູ້ທີ່ຊົງສ້າງເຂົາຂຶ້ນມາ ເຂົາກໍເຮັດໄປທຸກທີ່ ພີ່ນ້ອງ. ພະເຈົ້າກໍຈຶ່ງທຳລາຍເຂົາ. ເອເມນ. ເຈົ້າໄດ້ທຳລາຍມະນຸດໃນສະໄໝໂນອາ ຈຶ່ງເຮັດໃຫ້ນ້ຳຖ້ວມໂລກນີ້ນະ. ແຕ່ລະມະນຸດຈຶ່ງເຫຼືອພຽງແຕ່ແປດຄົນເທົ່ານັ້ນ. ເອເມນ. ຂອບຄຸນພະເຈົ້າ ພີ່ນ້ອງ. ທັງໂລກນະ ພີ່ນ້ອງ ໃນສະໄໝໂນອານະ ເຖິງວ່າໃນປະຖົມມະການບົດທີ 7 ນະ ເຮັດໃຫ້ນ້ຳຖ້ວມໂລກ ເຫຼືອພຽງແຕ່ແປດຄົນເທົ່ານັ້ນທີ່ຍັງມີຊີວິດຢູ່. ສະນັ້ນລາວເຮົາຍັງເຫຼືອຢູ່ຫັ້ນບໍ່? ລາວເຮົາກໍມີຈຳນວນນັ້ນຄືກັນ ຢູ່ໃນຫັ້ນຄືກັນ. ການເກີດອອກແມ່ແຜ່ລູກຂອງເຂົາເຈົ້າໃນຄອບຄົວນະ ຫົກຄອບຄົວນະ ຂອງໂນອານະ ທີ່ວ່າລູກລາວກໍສາມຄົນນະ ແຕ່ເຂົາເຈົ້າກໍມີໄດ້ລູກໄດ້ເຕົ້າຂຶ້ນມາ ແຊມຮາມຢາເພດ ພວກນີ້. ສະນັ້ນຈັ່ງວ່ານ້ຳຖ້ວມໂລກກັນ ຕາຍກໍເຫຼືອແປດຄົນ ພີ່ນ້ອງ. ເຫັນໄໝ? ຂອບຄຸນ ເຮັດໃຫ້ມະນຸດທັງໂລກນັ້ນຕາຍໝົດນະ. ສະນັ້ນຈັ່ງວ່າໃນບົດທີ 7 ໃນພະທຳມະວົງການ ຂໍ້ທີ 17 18 ເຖິງຂໍ້ທີ 24. ສະນັ້ນໃນຂໍ້ທີ 24 ນະພີ່ນ້ອງ 21 ນະ 21 22 23 24 ນະ ກໍບອກວ່າ ນ້ຳໄດ້ຖ້ວມນົກສັດທຸກຊະນິດ ຕະຫຼອດທັງຄົນຈົມນ້ຳຕາຍ ເວັ້ນໄວ້ແຕ່ຄອບຄົວຂອງໂນອາ ແລະ ສັດທີ່ມີຢູ່ໃນທໍ່ເຮືອນັ້ນ. ນ້ຳຖ້ວມໂລກຢູ່ເປັນເວລາ 150 ປີ 50 ມື້ ພີ່ນ້ອງ ບໍ່ໃຊ່ 50 ປີດອກ. ເປັນຈັ່ງໃດພີ່ນ້ອງ? ອັນນີ້ແຫຼະ ນ້ຳຖ້ວມໂລກ ໝາຍຄວາມວ່າມັນຖ້ວມໝົດ ຍອດຫວາຍປາຍຫ້ວຍ ຍອດເຂົາ ຕົ້ນໄມ້ຕົ້ນຕອກ ບໍ່ເຫຼືອຫຍັງນະ. ເພາະເປັນຫຍັງ? ເອົານ້ຳເຮັດບາບນີ້ພີ່ນ້ອງ. ບໍ່ແມ່ນນ້ຳເຮັດບາບເດ້ ຄົນເຮັດບາບ ນ້ຳຖ້ວມຄົນນະ. ພະເຈົ້າໄດ້ທຳລາຍຄົນນະ ໃຫ້ໝົດນະພີ່ນ້ອງ. ຈັ່ງວ່າມາເຖິງວັນນີ້ນະ ອົງພະເຢຊູຄຣິດເຂົ້າມາໃນໂລກນີ້ ເມື່ອເຫັນມະນຸດເຮັດບາບທຸກຄົນ ພະອົງຈະເຂົ້າມາໃນໂລກນີ້ ເພື່ອຊ່ວຍໃຫ້ຄົນໄດ້ພົບກັບຄວາມພົ້ນ ແລະ ຄວາມລອດ. ສະນັ້ນ ຜູ້ໃດທີ່ເຊື່ອໃນພະນາມພະເຢຊູ ຮັບບັບຕິສະມາໃນນ້ຳນະ ເພື່ອໃຫ້ໄດ້ພົ້ນນະພີ່ນ້ອງ. ເອເມນ. ແຕ່ການຕາຍຂອງມະນຸດໃນໂລກນີ້ ກໍຕາຍດ້ວຍນ້ຳສັນໃດ, ແຕ່ຄວາມພົ້ນຂອງມະນຸດໃນໂລກນີ້ ກໍພົ້ນດ້ວຍນ້ຳສັນນັ້ນ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະຈັ່ງວ່າ ເມື່ອມະນຸດເຫັນວ່າເປັນຈັ່ງຊີ້ແລ້ວ ພະເຈົ້າກໍທຳລາຍປັດ ເຫຼືອແຕ່ສາມຄອບຄົວນີ້ ທີ່ສາມາດອອກແມ່ແຜ່ລູກໄດ້ ຄື ເຊມ ຮາມ ຢາເຟດ ສາມຄອບຄົວນີ້ ລູກຂອງໂນອານະ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ຈັ່ງວ່າເຮົາເກີດຈາກພະເຈົ້າແລ້ວ ແຕ່ເຮົາມາລອດ ໄດ້ຮັບຄວາມພົ້ນຈາກຄວາມເຊື່ອຂອງໂນອາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນຈັ່ງວ່າ ຍັງບໍ່ແລ້ວເທົ່ານີ້ພີ່ນ້ອງ. ນ້ຳຖ້ວມຕາຍໝົດ ຍັງເທົ່ານັ້ນກໍຍັງບໍ່ເຊົາເຮັດບາບ. ຍັງເທົ່ານັ້ນ ພົ້ນກໍຍັງບໍ່ຫຼາບບໍ່ຈື່ເດ້. ເໝືອນດັ່ງພວກເຮົາຄູ່ມື້ແຫຼະ ລອດຕາຍກໍຍັງບໍ່ຫຼາບຢູ່. ມາຫາ ມາໃຫ້ເຊື່ອພະເຈົ້າກໍຍັງບໍ່ເຊື່ອ. ຄູ່ມື້ນີ້ແຫຼະນີ້ ເວົ້າຢູ່ແວບໆໆ ໂອ້ ບໍ່ວ່າລືມຊາດເພິ່ນວ່າເພິ່ນນີ້ ບໍ່ຂາຍຊາດ ບໍ່ໄດ້ຂາຍພີ່ນ້ອງ. ແຈ້ງຂ່າວເຈົ້າ ເຮົາມາຈາກພະເຈົ້ານະ. ເອເມນ. ຂອບຄຸນພະເຈົ້າ. ເຮົາໄດ້ຂາຍຊາດເຮົາໄປແລ້ວພີ່ນ້ອງ. ຂາຍຜີ ຂາຍສາງ ຂາຍໃຫ້ສາມປີ ຂາຍ 108 ພີ່ນ້ອງ. ຂາຍໂຕໃຫ້ໄປໝົດພີ່ນ້ອງ. ແຕ່ວັນນີ້ນະ ມາບອກຂ່າວດີວ່າ ພະເຢຊູຄຣິດຈະມາກູ້ເອົາຊາດຂອງພວກເຮົາຄືນຂຶ້ນມານະ ຄືຊາດທີ່ພະເຈົ້າໄດ້ປະທານໃຫ້ ໃຫ້ກັບມາໄດ້ຮູ້ຈັກກັບອົງພະເຢຊູຄຣິດ ມາຮູ້ຈັກກັບຄວາມເປັນມາຂອງມະນຸດ ໃຫ້ພູມໃຈເມື່ອຕົວເອງເກີດຂຶ້ນມານີ້. ຫຼາຍຄົນກໍໄປບໍ່ຢາກປາກພາສາລາວແລ້ວຄູ່ມື້ນີ້ ໄປບ່ອນອື່ນກໍເວົ້າພາສາລາວ ກໍລະອາຍເຂົາ. ອ້າວ ອີກແລ້ວບາດນີ້ ເປັນຈັ່ງໃດພີ່ນ້ອງ ອາຍບໍ່? ພີ່ນ້ອງອາຍບໍ່ເປັນຄົນລາວນະ? ຄົນລາວມີບ່ອນອາຍຢູ່ບ່ອນໃດລະ? ບໍ່ມີບ່ອນອາຍນີ້ພີ່ນ້ອງ. ບໍ່ມີຄຳວ່າລາວນີ້ວ່າເປັນສິ່ງທີ່ລະອາຍຂອງໂລກນີ້. ຄຳວ່າລາວເປັນສິ່ງທີ່ປະເສີດທີ່ສຸດທີ່ພະເຈົ້າໄດ້ສ້າງຂຶ້ນມາ. ເອເມນ. ຂອບຄຸນພະເຈົ້າພີ່ນ້ອງ. ເຫັນຕົວໜັງສືລາວຂຽນໄວ້ລະອາຍບໍ່? ປາກພາສາລາວນີ້ໃຫ້ຄົນໄດ້ຍິນລະອາຍບໍ່? ເອເມນ. ລາງຄົນ ໂອ້ ຂ້ອຍປາກ ຂ້ອຍເວົ້າພາສາລາວນີ້ບໍ່ຄ່ອງບໍ່ລະ? ເຈົ້າຂາຍຊາດໄດ໋ ຂາຍພາສາຂອງຕົວເອງແຫຼະ. ອັນນັ້ນເຂົາເອີ້ນວ່າຂາຍຊາດ. ເຈົ້າຈຳຊາດເຈົ້າບໍ່ໄດ້ນະ. ສະນັ້ນກັບຄືນມາເຖີດ. ຫຼາຍຄົນທີ່ເກີດຈາກຄົນລາວເຮົາ ເປັນຊົນຊາດຕາເວັນຕົກ ເຂົາກໍຍັງບອກວ່າ ຂ້ອຍເປັນຄົນລາວ ແຕ່ຂ້ອຍເກີດນຳພໍ່ແມ່ ແມ່ພໍ່ຂ້ອຍເປັນອາເມລິກາ ແມ່ຂ້ອຍເປັນລາວ ປູ່ຍ່າຂ້ອຍເປັນລາວ ມັນເວົ້າພາສາລາວ. ເອເມນ ຂອບຄຸນພະເຈົ້າ ພີ່ນ້ອງ. ນີ້ແຫຼະພີ່ນ້ອງ ເຊື້ອສາຍຂອງໂນອາກໍມາບັງເກີດຂຶ້ນມາໃຫ້ເຕັມໂລກນີ້ອີກນະ. ເມື່ອເປັນມາມັນຈະເປັນຈັ່ງໃດ? ຄົນເຮັດບາບອີກພີ່ນ້ອງ ສາລະພັດສິ່ງ ເຮັດບາບຕໍ່ສູ້ກັບພະເຈົ້າອີກເດ້ບາດນີ້. ເອເມນ ຂອບຄຸນພະເຈົ້າ. ແຕ່ວ່າແທນທີ່ວ່າບໍ່ເຊື່ອພະເຈົ້ານະ ເຮັດບາບໄປແລ້ວນະ ການເຮັດບາບເປັນຫຍັງ? ບໍ່ແມ່ນເຮັດບາບ ເຮັດອັນນັ້ນ ເຮັດອັນນີ້ ກໍເຮັດບາບຈັ່ງຊັ້ນ ກໍມີບາບຈັ່ງຊີ້ ຕົກນະລົກຈັ່ງຊັ້ນຈັ່ງຊີ້ ບໍ່ແມ່ນພີ່ນ້ອງ. ຫຼາຍຢ່າງທີ່ເຮົາເຮັດໄປກໍຕາມພາສາຂອງມະນຸດນະ ແຕ່ກໍຍັງສາມາດລົບລ້າງໄດ້ພີ່ນ້ອງ. ບາບໃນສິນຫ້າ ບາບໃນສິນແປດ ບາບໃນສິນ 10 ບາບໃນສິນ 227 ທີ່ເຮົາເຮັດບໍ່ໄດ້ນະ ລົບລ້າງໄດ້ນະ ເຂົ້າແຜ່ນດິນສະຫວັນໄດ້ພີ່ນ້ອງ. ແຕ່ບາບທີ່ບໍ່ເຊື່ອພະເຈົ້າຫັ້ນນະ ບໍ່ເຊື່ອພະເຢຊູຄຣິດນັ້ນ ລົບລ້າງບໍ່ໄດ້ ຕົກນະລົກພີ່ນ້ອງ. ເອເມນ ຂອບຄຸນພະເຈົ້າ. ຕີຫົວໝາດ່າໄມ້ເທັກ ຖ້າບໍ່ຕາຍກ່ອນ ຖ້າບໍ່ສິ້ນລົມຫາຍໃຈກ່ອນ ຍັງມີໂອກາດໄດ້ຕັດສິນໃຈມາເຊື່ອພະເຢຊູຄຣິດ ເຊື່ອພະເຈົ້າ ບໍ່ໄດ້ຕົກນະລົກພີ່ນ້ອງ. ພະເຈົ້າລົບລ້າງສິ່ງເຫຼົ່ານັ້ນໃຫ້ນະ. ແຕ່ຜູ້ໃດຫັ້ນຕາຍໄປໂດຍທີ່ວ່າບໍ່ໄດ້ຮູ້ຈັກກັບພະເຈົ້ານັ້ນ ເສຍໃຈພີ່ນ້ອງ ເສຍໃຈນະ ທີ່ບໍ່ຮູ້ຈັກພະເຈົ້ານະ. ແຕ່ໄປຫຼັ່ງນ້ຳຕາຢູ່ໃນສະຖານທີ່ລໍຄອຍພະເຈົ້ານະ. ເອເມນ. ສະນັ້ນຈັ່ງວ່າມື້ນີ້ນະ ມະນຸດເຮົາໄດ້ເຮັດບາບມາໃນເຊື້ອສາຍຂອງໂນອາກໍຫຼາຍລ້ານຄົນຕໍ່ມາ ເຮັດຜິດເຮັດບາບອີກພີ່ນ້ອງ ຕໍ່ສູ້ກັບພະເຈົ້າ. ມັນບໍ່ເຊື່ອພະເຈົ້າ ຍັງມາຕໍ່ສູ້ພະເຈົ້ານະ. ປະຖົມມະການບົດທີ 11 ພີ່ນ້ອງ ມະນຸດໄດ້ຕໍ່ສູ້ກັບພະເຈົ້າ. ເອເມນ ຂອບຄຸນພະເຈົ້ານະ. ດັ່ງນັ້ນ ເຊື້ອສາຍຂອງມະນຸດທີ່ເກີດຈາກລູກໂນອາ ຄອບຄົວຂອງໂນອາ ເກີດໄດ້ໃຫຍ່ມາກໍມາຕໍ່ສູ້ກັບພະເຈົ້າພີ່ນ້ອງ. ສະນັ້ນຈຶ່ງວ່າເມື່ອເວລານັ້ນນະ ພະເຈົ້າກໍໄດ້ຕັດສິນໃຈທຳລາຍເຂົາເຈົ້າພີ່ນ້ອງ. ເປັນຫຍັງຈັ່ງວ່າແນວນັ້ນ? ຄືກັນກັບມະນຸດໃນສະໄໝນີ້ພີ່ນ້ອງ ຄວາມຮູ້ຄວາມສະຫຼາດ ເທັກໂນໂລຢີເກີດຂຶ້ນມາ ກໍເລີຍລືມພະເຈົ້ານະພີ່ນ້ອງ. ໄປສ້າງຮູບເຄົາລົບຂຶ້ນມາ ສ້າງສີສ້າງສັນຂຶ້ນມາ ກໍໄປຟ້ອນອ້ອມເອົາເອງ ລືມບໍ່ຈັກພະເຈົ້າເລີຍນະ. ເໝືອນກັນກັບເທັກໂນໂລຢີຄູ່ມື້ນີ້ ຄວາມຮູ້ຄວາມລັກຂອງເຂົາເຈົ້າ ເຫັນໄດ້ໝົດພີ່ນ້ອງ ໂບດເຊີດບັກຫຼາຍຄູ່ມື້ນີ້. ບໍ່ມີເດ້ ບໍ່ມີຄົນໄປນະ ຫຼາຍໂບດກໍປິດລົງພີ່ນ້ອງ ເພາະບໍ່ມີຄົນໄປເດ້. ເປັນຈັ່ງໃດ? ເພາະເຂົາບໍ່ໄດ້ເຊື່ອໃນພະເຈົ້າແລ້ວ ເຂົາເຊື່ອໃນວິຊາການຂອງພະເຈົ້ານະ. ອັນນັ້ນຕໍ່ສູ້ພະເຈົ້າແຫຼະ ເປັນການຕໍ່ສູ້ຂອງພະເຈົ້າ ເຂົາເຈົ້ານະ. ຄູ່ມື້ນີ້ເໝືອນຄູ່ມື້ນີ້ໄດ໋ ຄືກັນນະ ບໍ່ວ່າໃສບ້ານເຮົາຄືກັນ. ມາເວົ້າເຖິງບ້ານເຮົາເນາະ ວັດວາອາຮາມກໍບໍ່ມີຄົນໄປພີ່ນ້ອງ. ແຕ່ໃນສະໄໝກ່ອນນີ້ ຍາຄູກໍເຮົາໄດ້ເຮັດລົງໄປສູ່ກິນນະ. ມີຄົນເອົາເຂົ້າລົງໄປໃຫ້ກິນ ສີ່ຫ້າຄົນ ແລ້ວກໍນັ່ງເບິ່ງຍາຄູກິນເຂົ້າຢູ່. ເອເມນ. ບັດຄູ່ມື້ນີ້ ຍາຄູປີ້ງກົບກິນເອງພີ່ນ້ອງ. ເອເມນ ຂອບຄຸນພະເຈົ້າ ໝົດແລ້ວ. ສິ້ນເລື່ອງພີ່ນ້ອງ. ບໍ່ມີແລ້ວ. ຍາຄູປີ້ງກົບກິນເອງ ເປັນໄງພີ່ນ້ອງ? ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ບໍ່ມີແລ້ວພີ່ນ້ອງ. ຂ້າສັດຕັດຊີວິດ ປີ້ງກິນເອງແຫຼະ. ຂອບຄຸນພະເຈົ້າ. ອັນນີ້ໂລກນີ້ ໃນປະເທດຈະເລີນ ເທັກໂນໂລຢີກ້າວຂຶ້ນມາຄູ່ມື້ນີ້ ມີເຊວໂຟນບາດນີ້ ນະມັດສະການພະເຈົ້າກໍ ໂອ້ ເບິ່ງຢູ່ໃນທີວີກໍໄດ້ ເບິ່ງຢູ່ໃນເຊວໂຟນກໍໄດ້ ເຂົາເທດສະໜາເພິ່ນ ຫວາຍເດ້ບາດນີ້ ເອເມນ ຂອບຄຸນພະເຈົ້າ. ນີ້ແຫຼະຈັ່ງວ່າ ແຕ່ເມື່ອມະນຸດມັນກຳເລີບຫຍັບຂຶ້ນມາແລ້ວ ມັນຕໍ່ສູ້ກັບພະເຈົ້າ ບໍ່ໄປສົນກັບພະເຈົ້າເລີຍ. ມັນບໍ່ປິ່ນໜ້າໃສ່ພະເຈົ້າ ປິ່ນຫຼັງໃສ່ພະເຈົ້າ ປິ່ນຫຼັງໃສ່ ມັນນອນ ເປີດເຊວໂຟນນີ້ກໍນອນ ຖ້າກິນຂ້າວຫຍັງກໍຫຼັບຕາ ບົດຈຳພວກເຂົາເທດສະໜາກໍເທດສຸດໄປແລ້ວກໍແລ້ວ ຈັກໃຜຟັງບາດນີ້. ອັນນີ້ຄືການຕໍ່ສູ້ຂຶ້ນມານີ້ ຍຸກທີ່ທັນສະໄໝ ມະນຸດບໍ່ເຊື່ອພະເຈົ້າ ຕໍ່ສູ້ກັບພະເຈົ້າ ພີ່ນ້ອງ. ຄວາມຮູ້ຈຶ່ງເຮັດໃຫ້ເຮົາ ຈັ່ງວ່າໄດ້ລືມພະເຈົ້າ. ສະນັ້ນພະເຈົ້າບອກເລີຍວ່າ ເຮົາຈະຈັບມະນຸດດ້ວຍຄວາມສະຫຼາດຂອງເຂົາ. ເອເມນ ຂອບຄຸນພະເຈົ້າ. ເອົາຄວາມສະຫຼາດມາຈັບມະນຸດໄປເຂົ້ານະລົກຄູ່ມື້ນີ້. ອັນນີ້ລະຈັ່ງວ່າພີ່ນ້ອງ ສະນັ້ນຈັ່ງວ່າ ເມື່ອເວລາທີ່ມະນຸດນັ້ນ ເຂົາມາຢູ່ນຳກັນບາດນີ້ ໃນປະຖົມມະການພະຊີວິດ ຈັ່ງວ່າພະເຈົ້າໄດ້ສ້າງຫໍຄອຍອັນໜຶ່ງຂຶ້ນໄປ. ຫໍຄອຍໝາຍເຖິງວ່າ ຄວາມສະຫຼາດຫຼັກແຫຼມຂອງມະນຸດຄູ່ມື້ນີ້ແຫຼະ ກໍ່ຂຶ້ນໄປ ກໍ່ຂຶ້ນມາຄູ່ມື້ນີ້ ຂຶ້ນໄປ ສ້າງເທົ່ານີ້ ສ້າງຍານອະວະກາດ ຂຶ້ນຮອດດວງດາວ ດວງເດືອນ ຮອດດາວພະອັງຄານຄູ່ມື້ນີ້ ໄປຫາດາວພະຫັດ ພະສຸກ ເສົາ ປີ ເປັນໄປແນວພີ່ນ້ອງ ເລີຍບໍ່ເຊື່ອພະເຈົ້າ ເຊື່ອແຕ່ເທັກໂນໂລຢີຕົວນັ້ນນະ. ແຕ່ວ່າຂອບຄຸນພະເຈົ້າ ພວກທີ່ຂຶ້ນໄປດາວເດືອນມື້ກີ້ນີ້ ນັກອະວະກາດ ໜຶ່ງໃນສາມນັ້ນ ລາວບໍ່ຮູ້ຈັກ ລາວເຊື່ອພະເຈົ້າຢູ່ ແຕ່ວ່າລາວບໍ່ໄດ້ຂະມັກຂະເໝັ້ນເຖິງພະເຈົ້າແທ້ຈິງຫັ້ນນະ. ລາວກໍຄິດເຊື່ອ ແຕ່ວ່າເຊື່ອແບບບໍ່ເອົາໃຈໃສ່ຫັ້ນນະ. ຄືວ່າມີຢູ່ພະເຈົ້າ ຈັກຢູ່ໃນໃສ ໄປໃນໃສນະ. ເມື່ອເວລາລາວຂຶ້ນໄປດວງເດືອນມື້ກີ້ນີ້ ແຕ່ບໍ່ໄດ້ລົງໄປດູ ໄປຢູ່ໃນຜິວຂອງດວງເດືອນ ໄປສ່ອງເບິ່ງໃນປະຕູນີ້ ແຜ່ນດິນໂລກໜຶ່ງອີກຢູ່ໃນອະວະກາດພຸ້ນ. ລາວຈັ່ງ ໂອ້ ອັນນີ້ຄືພະເຈົ້າ ລາວວ່າ ພະເຈົ້ານະມີຈິງ. ເອເມນ ຂອບຄຸນພະເຈົ້າ. ລາວຈັ່ງເຊື່ອພະເຈົ້າຄັກແນ່ບາດ ຮູ້ແລ້ວວ່າພະເຈົ້າມີຈິງນະ. ພໍລາວຂຶ້ນໄປ ລາວໄດ້ເຫັນແຜ່ນດິນໂຕໜຶ່ງອີກຢູ່ເທິງໂລກ ເທິງອະວະກາດພຸ້ນ ທີ່ເດີນທາງໄປເຖິງ 6 ມື້ຈັ່ງຮອດ ພີ່ນ້ອງ. ເອເມນ ຂອບຄຸນ. ນີ້ຄືກັນ ພີ່ນ້ອງ. ພີ່ນ້ອງຍັງເຊື່ອວ່າຄວາມສະຫຼາດຫຼັກແຫຼມ ການເປັນມະນຸດທີ່ມີຄວາມຮູ້ຄວາມລັບນີ້ ບໍ່ລືມ ບໍ່ຮູ້ຈັກກັບພະເຈົ້າ ເຮັດໃຫ້ຫຼົງລືມພະເຈົ້າ ພີ່ນ້ອງ. ຂະໜາດເມື່ອຈັ່ງນັ້ນ ພະເຈົ້າຈຶ່ງໄດ້ທຳລາຍອີກເດ້ພີ່ນ້ອງ. ສະນັ້ນເຂົາຈຶ່ງສ້າງຂຶ້ນມາສາລະພັດສິ່ງຄູ່ມື້ນີ້ ເພື່ອເຂົາຈະຂຶ້ນຫາພະເຈົ້າ. ບໍ່ພໍດອກ ບໍ່ເຫັນດອກພະເຈົ້ານະ ເຫັນແຕ່ບ່ອນມາຄືດວງເດືອນນະ. ແຕ່ວ່າພາສາລາວເຮົາກໍວ່າ ອັນດຳໆຢູ່ໃນເດືອນ ເພິ່ນວ່າຫຍ້າສາມສວນພຽງ ຕຳເຂົ້າບໍ່ເຫັນຫຍັງແລ້ວ ກໍບໍ່ຈັກຜູ້ຂ້າເພິ່ນເວົ້າດອກ. ເພິ່ນວ່າຮູບຄົນ ແທ້ໆບໍ່ແມ່ນ ເພິ່ນເປັນອ່າງອຸກກາບາດໂຕໜຶ່ງຢູ່ເທິງດວງເດືອນນະ. ເມື່ອເວລາເຂົາໄປເຫັນແລ້ວ ກໍໄປເຫັນໃນຊັ້ນພີ່ນ້ອງ. ດັ່ງນັ້ນຈັ່ງວ່າເມື່ອພະເຈົ້າໄດ້ເຫັນເຫດການທີ່ມັນເກີດຂຶ້ນມາຄູ່ມື້ນີ້ ພະເຈົ້າຈຶ່ງວ່າ ເໝືອນກັນກັບພາບໃນສະໄໝທີ່ລູກເຊື້ອສາຍຂອງໂນອາທີ່ເກີດຂຶ້ນມາ ແຜ່ຜາຍຢາຍມາກຂຶ້ນມາ ແລ້ວບໍ່ເຊື່ອພະເຈົ້າ ຕໍ່ສູ້ກັບພະເຈົ້າ ອີ່ພໍ່ເອີຍ. ສະນັ້ນຈຶ່ງວ່າພະເຈົ້າຈຶ່ງໄດ້ທຳລາຍພວກນີ້. ຈັ່ງວ່າໃນຂໍ້ທີ 8 ນະ ຫຼັງຈາກທີ່ຂໍ້ທີ 1 ມາເຖິງຂໍ້ທີ 8 ນະ ເວົ້າເຖິງເລື່ອງເຂົາເຈົ້າລວມຕົວກັນນະ ເຂົາໄປປາກພາສາດຽວກັນເດ້. ມະນຸດຍັງປາກພາສາດຽວກັນເດ້ພີ່ນ້ອງເອີຍ ຍັງບໍ່ໄດ້ປາກພາສາໃຜພາສາມັນຄືຄູ່ມື້ນີ້ໃດ໋. ຈາກໂນອາ ຈາກອັນນ່າ ອັບຣາຮາມມາເຖິງໂນອາ ເຊື້ອສາຍຂອງໂນອາ ຍັງປາກພາສາດຽວກັນຢູ່. ສະນັ້ນເມື່ອເຂົາປາກພາສາດຽວ ເວົ້າຫຍັງກໍເອົາໃຈກັນນີ້ ເຮັດຫຍັງກໍເຮັດນຳກັນ. ສະນັ້ນເຂົາຈຶ່ງສ້າງຫໍຄອຍຂຶ້ນມາ ເພື່ອຈະຂຶ້ນຫາພະເຈົ້າ. ເຂົາເຈົ້າຈຶ່ງ ເມື່ອເວລາສ້າງຂຶ້ນໄປແລ້ວ ເຂົາເຈົ້າຍິງທະນູຂຶ້ນໄປຫາພະເຈົ້າ. ພະເຈົ້າຢູ່ໃສ ເຂົາວ່າ. ໂອ້ ພະເຈົ້າຄຽດຢ່າງໃຫຍ່ເລີຍນະ ເໝືອນດັ່ງຄູ່ມື້ເລີຍ. ຈັດຍານອະວະກາດຂຶ້ນໄປ ຖາມຫາພະເຈົ້າຢູ່ໃສບໍ່ ໄປເຫັນແລ້ວ ລາງຄົນເຫັນແລ້ວບາດນີ້. ເອແມນ ຂອບຄຸນພະເຈົ້າພີ່ນ້ອງ. ຍານອະວະກາດລາງນັ້ນກໍແຕກ ບໍ່ໄດ້ຂຶ້ນ ສ່ຳພະເຈົ້າຮ້າຍນະ ເຈົ້າບໍ່ພໍພະໄທນະ. ສະນັ້ນພະເຈົ້າຈຶ່ງໄດ້ທຳລາຍຊົນຊາດນີ້ຢູ່ເມືອງບາບິໂລນນະພີ່ນ້ອງ. ສະນັ້ນຈຶ່ງເຮັດໃຫ້ຄົນທັງຫຼາຍທີ່ຢູ່ໃນແຜ່ນດິນໂລກຕອນນັ້ນ ເຮັດໃຫ້ພະເຈົ້າໄດ້ທຳລາຍເຂົາເຈົ້ານະ ເຮັດໃຫ້ເຂົາເຈົ້າປາກພາສາບໍ່ເຂົ້າໃຈກັນເລີຍນະພີ່ນ້ອງ. ພະເຈົ້າໄດ້ເຮັດໃຫ້ມັນເກີດອາໂລນຂຶ້ນມາ ທຳລາຍມະນຸດເຫຼົ່ານັ້ນນະ. ເຮືອນຊານຫໍບາບິໂລນ ບາບິໂລນພັງທະລາຍໝົດ. ສະນັ້ນ ພະເຈົ້າຈຶ່ງເຮັດໃຫ້ເຂົາປາກພາສາ ຄົນລະພາສາ ປາກໃຜປາກມັນ ບໍ່ເຂົ້າພາສາກັນເລີຍນະ ໃນຕອນນັ້ນ ໃນຂໍ້ທີ 9 ນະ. ພວກເຂົາຈຶ່ງສ້າງເມືອງນັ້ນ ດ້ວຍເຫດນັ້ນ ເມືອງຈຶ່ງຊື່ວ່າບາເບນ ເພາະວ່າບ່ອນນີ້ເປັນບ່ອນທີ່ພະເຈົ້າໄດ້ຊົງເຮັດໃຫ້ພາສາຂອງເຂົາແຕກຕ່າງກັນ ແລະ ເຮັດໃຫ້ມະນຸດພັດພາກຈາກກັນໄປທົ່ວທຸກແຫ່ງໃນໂລກ. ເອແມນ. ລາວມີບໍ່ພີ່ນ້ອງ? ມີພີ່ນ້ອງ. ມີລາວຢູ່ໃນນີ້ດ້ວຍພີ່ນ້ອງ. ມີພາສາລາວ ມີຊົນຊາດລາວ ມີແຜ່ນດິນລາວ. ລາວກໍມາເອົາດິນຕອນນີ້ມາເປັນແຜ່ນດິນຂອງຕົວເອງ. ຈາກເໜືອລົງມາ ຍັບໆມາ ກຳມະກອນເອາະເຍາະຢູ່ໃນແຄມແມ່ນ້ຳຂອງຝັ່ງຊ້າຍນີ້ພີ່ນ້ອງ. ເອແມນ. ແຕ່ຝັ່ງຂວານີ້ເຂົາເຈົ້າກໍເອົາໄປແຫຼະ. ແຕ່ກີ້ກໍສອງຝັ່ງກໍແມ່ນເພິ່ນນັ້ນແຫຼະ. ອ້າຍກໍກິນຢູ່ຝັ່ງຂວາ ນ້ອງກໍກິນຢູ່ຝັ່ງຊ້າຍ. ໄຮ່ນາກໍໄດ້ຄືກັນກັບເຮົາຢູ່ໃນຫ້ວຍໃນເຊຫັ້ນແຫຼະ. ແຕ່ມານີ້ຝັ່ງຊ້າຍກໍຍັງເອາະເຍາະຢູ່ ກໍຝັ່ງຂວາກໍໄປຢູ່ນຳຜູ້ອື່ນ. ອັນນັ້ນລາວເຮົາເດ້ພີ່ນ້ອງ ເປັນພາສາລາວນະ. ເອແມນ. ຂອບຄຸນພະເຈົ້າພີ່ນ້ອງ. ຄັນເວົ້າໂຕນີ້ມາກໍລືມ ມັນລືມແຕ່ໃນລາຊະການເຈົ້າອະນຸ ຫຼືວ່າລາຊະການເຂົາເຜົານະຄອນວຽງຈັນແຕ່ກີ້ນະ ເຜົາເບິດ ໂຕໜັງສືລາວເຜົາບໍ່ຍັງນະພີ່ນ້ອງ. ຢ້ານເຂົາເຈົ້າຮູ້ຈັກອ່ານພາສາລາວເປັນ. ແຕ່ຢ່າລືມນະ ຄົນລາວຍັງມີພາສາລາວທຸກຄູ່ມື້ນີ້. ອ່ານພາສາລາວ ເວົ້າພາສາລາວພີ່ນ້ອງ ພູມໃຈພີ່ນ້ອງ ທີ່ເກີດມາເປັນຄົນລາວນະ. ສະນັ້ນຈຶ່ງວ່າ ຄົນລາວເຮົາກໍໄດ້ແຕກແຍກອອກມາຈາກບ່ອນນັ້ນ ໃນປະຖົມມະການບົດທີ 11 ພາສາລາວກໍຈຶ່ງໄດ້ ເຂົາຈຶ່ງປາກພາສາ ເວົ້າພາສາໃຜພາສາມັນ ຈົນເທົ່າຄູ່ມື້ນີ້ພີ່ນ້ອງ. ເຊື່ອບໍ່ວ່າ ຄົນຢູ່ໃກ້ໆກັນມັນຊິປາກພາສາດຽວກັນ ບໍ່ເວົ້າ ແກວກໍເວົ້າແນວໜຶ່ງ ເຈັກກໍເວົ້າແນວໜຶ່ງ ພະມ້າເວົ້າແນວໜຶ່ງ ໄທກໍເວົ້າແນວໜຶ່ງ ຂະເໝນເວົ້າແນວໜຶ່ງ ໂດຍສະເພາະພວກຊາວເອີຣົບນະ ໂຕໜັງສືອັນດຽວກັນນະ. ຫຼາຍປະເທດໂຕໜັງສືອັນດຽວກັນ ແຕ່ຂຽນໄປລະອ່ານຄົນລະຢ່າງ. ຂະໜາດເຂົາຢູ່ໃກ້ໆກັນໃດ໋. ມັນເປັນຈັ່ງຊັ້ນພີ່ນ້ອງ. ອັນນີ້ຄືພະເຈົ້າໄດ້ເຮັດພາສາຂອງເຂົາເຈົ້າແຕກຕ່າງກັນນັບແຕ່ວັນນັ້ນ. ສະນັ້ນລາວເຮົາກໍຄືກັນພີ່ນ້ອງ. ໃຫ້ພູມໃຈເດີທີ່ເປັນຄົນລາວນະ. ຖ້າຍັງບໍ່ຮູ້ຈັກຄົນລາວມາໃສ ມາຫາພະເຈົ້າ ເຊື່ອພະເຈົ້າພີ່ນ້ອງ ເຊື່ອພະເຢຊູຄຣິດ ເພາະເຮົາເປັນຊົນຊາດທີ່ພະເຈົ້າຊົງເລືອກໄວ້ແລ້ວນະ. ສະນັ້ນໃຫ້ມາຮູ້ຈັກກັບພະເຈົ້າ ເພື່ອເຮົາຈະໄດ້ປະກາດເລື່ອງຂອງພະເຈົ້າ ປະກາດພະກຽດຕິຄຸນຂອງພະເຈົ້າ ໃຫ້ໂລກໄດ້ຮູ້ຈັກ ເຮົາຄືລາຊາດລາວ ທີ່ພະເຈົ້າໄດ້ຊົງເລືອກໄວ້ ໃນ 1 ເປໂຕ ບົດທີ 2 ຂໍ້ທີ 9 ພີ່ນ້ອງ. ນັບແຕ່ວັນນີ້ນະ ຖ້າພີ່ນ້ອງຍັງມີຊີວິດຢູ່ ຄິດວ່າຕົວເອງເຮັດບາບ ຫຼືວ່າບໍ່ຮູ້ຈັກວ່າຕົວເອງມາແຕ່ໃສ ກັບມາຫາພະເຈົ້າເຖີ ເຊື່ອພະເຢຊູເຖີພີ່ນ້ອງ ແລ້ວພີ່ນ້ອງຈະຮູ້ຈັກວ່າທ່ານມາຈາກພະເຈົ້າ. ນັບແຕ່ວັນນີ້ນະ ຊົນຊາດລາວຂອງພວກເຮົາ ບໍ່ໄດ້ມາຈາກພາສາໃດ ບໍ່ໄດ້ມາຈາກຊາດໃດ ບໍ່ໄດ້ມາຈາກຜູ້ໃດ ບໍ່ໄດ້ມາຈາກຕົ້ນໄມ້ຕົ້ນຕໍ ບໍ່ໄດ້ມາຈາກບັກນ້ຳເຕົ້າເປົ້າ ບໍ່ໄດ້ມາຈາກກໍໄຜ່ ແມ່ນມາຈາກພະເຈົ້າ. ສະນັ້ນວັນນີ້ນະ ທຸກສິ່ງ ຖ້າຈະນຳພີ່ນ້ອງມາຫາພະເຈົ້າ ຮູ້ຈັກຊາດຂອງຕົວເອງໄດ້ ກໍມາເຊື່ອພະເຢຊູຄຣິດ ເຊື່ອພະເຈົ້າ. ນັບແຕ່ວັນນີ້ນະ ຄວາມບາບທີ່ເຮົາມີຢູ່ ຄວາມຜິດພາດທີ່ເຮົາມີຜ່ານມາ ມື້ນີ້ທ່ານຕັດສິນໃຈເຂົ້າມາຫາພະເຈົ້າ ເຊື່ອພະເຢຊູຄຣິດ ພະເຢຊູຄຣິດຈະຍົກຖານະຄວາມເປັນຊາດຂອງທ່ານຂຶ້ນມານັບແຕ່ວັນນີ້ນະ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນພະເຈົ້າ ຂອບຄຸນທີ່ພະອົງຊົງປະທານຄວາມພົ້ນ ຄວາມເປັນຊາດຂອງມະນຸດຂອງໝູ່ຂ້ານ້ອຍ ໝູ່ຂ້ານ້ອຍເປັນຄົນລາວ ຊາດລາວທີ່ມາຈາກພະເຈົ້າ ພາສາລາວທີ່ໝູ່ຂ້ານ້ອຍເວົ້າທຸກວັນນີ້ ບໍ່ໄດ້ມາຈາກພະເຈົ້າ ພີ່ນ້ອງ ບໍ່ໄດ້ມາຈາກແນວນັ້ນ ບໍ່ໄດ້ມາຈາກສັດສາວາສິ່ງ ຄວາມບາບທີ່ໝູ່ຂ້ານ້ອຍມີກໍເພາະໝູ່ຂ້ານ້ອຍບໍ່ຮູ້ຈັກ ພວກຂ້ານ້ອຍຕັດສິນໃຈເດີນໄປໃນທິດທາງທີ່ພວກຂ້ານ້ອຍບໍ່ຮູ້. ແຕ່ວັນນີ້ນະ ວັນນີ້ຍິນສຽງປະກາດ ຢາກຂໍໃຫ້ພີ່ນ້ອງກັບຄືນມາສູ່ບ່ອນທີ່ເຮົາເກີດ ຄືພະເຈົ້າຜູ້ຊົງປະທານຊີວິດ ແລະ ທຸກສິ່ງໜຶ່ງໃນໂລກນີ້ເກີດຈາກພະເຈົ້າ. ຊົນຊາດລາວເຮົາກໍມາໃນພະນາມຂອງພະເຈົ້າ. ພະເຈົ້າເປັນພະຜູ້ສ້າງ. ຂໍໃຫ້ທຸກສິ່ງຢູ່ພາຍໃຕ້ການປົກປັກຮັກສາຂອງຊົນ ຂອງພະເຈົ້າ. ຂໍໃຫ້ຊາດລາວຈົ່ງເຊື່ອໃນພະນາມພະເຢຊູຄຣິດ ເພື່ອຄວາມພົ້ນຂອງທຸກໆຄົນ. ເອເມນ.